ອອກວັດອອກວາ ຄັນພາສາບ້ານ ທາງບ້ານເອີ້ນວ່າອອກເຮືອນເນາະ ອອກຈາກເຮືອນ ອອກເຮືອນອອກຊານ. ແຕ່ຖ້າພາສາທຳລະ ຍາດໂຍມນິມົນໄປກະໄດ້ໄປ ຖືກແຕ່ງຕັ້ງໄປເດ້. ຖ້າດີທາງເມືອງເພິ່ນຂໍມາ ເຮັດໜັງສືຂໍມາກະໄດ້ສົ່ງໄປສອງອົງ. ຢູ່ໃສກະໄດ້ ຂໍພຽງແຕ່ເຮົາເຮັດດີ ປະພຶດດີ ທຳດີເນາະ. ຖ້າຢູ່ໃສປະພຶດບໍ່ດີ ທຳບໍ່ດີ ກະບໍ່ດີ. ສະຖານທີ່ໃດກະບໍ່ສຳຄັນເນາະ ຖ້າໂຕເຮົາດີແລ້ວ ຢູ່ໃສກະດີ. ໄປແລ້ວກະຊິໄດ້ສອນຫຼາຍຢ່າງຢູ່ເນາະ ຕົວດຳເນາະ. ໄປຢູ່ໃໝ່ໆ ກະຈະໄດ້ປັບໂຕເຂົ້າກັບອັນນັ້ນ ການຈັດຕັ້ງ ປັບຕາມພໍ່ຕາມແມ່ໄດ້ໄປຢູ່ນຳເຂົາ. ແລ້ວມື້ນີ້ເຮົາພ້ອມແລ້ວບໍ່ ສວດມົນພ້ອມບໍ່ ເອົາໜັງສືມາແລ້ວບໍ່? ຮະ ໜັງສືໝົດທຸກອົງແລ້ວຕິ? ສາທຸ ໂດຍ ເພື່ອໄດ້ໜັງສື. ວັນນີ້ອາຈານດິນເພິ່ນຊິພາສວດມົນບົດອັນນັ້ນແຫຼະ ອັນນີ້ ພາສວດມົນບົດນີ້. ວັນນີ້ມື້ 12 ຄ່ຳ ມື້ 13 ເນາະ. ນິມົນອາຈານດິນນຳພາເດີ ຂະນ້ອຍ. ມີຊາບໍ່ລະ? ຕົ້ມຊາ. ຈະເລີນພອນເນາະ. ມື້ນີ້ແມ່ນ້ອຍມາຫວາ? ແມ່ນ້ອຍບໍ່? ແມ່ລູກຊີ້ນບໍ່? ຜູ້ໃດອີກຄົນໜຶ່ງ? ແມ່ແກ້ວຕາເນາະ ແລ້ວກໍພໍ່ໃຫຍ່ເດ້? ໂອ້ ພໍ່ໃຫຍ່ໃໝ່. ໂອ້ ດອກເຕີກໍມາ ພໍ່ອອກແມ່ອອກມາສວດມົນ. ສາລາກໍມຸງແລ້ວລະ ມື້ອື່ນກໍຊິໄດ້ສວດມົນຢູ່ສາລາພຸ້ນລະ. ມື້ອື່ນໄດ້ສວດມົນຢູ່ສາລາ. ຫັນຕູ້ມາຕອນນີ້ໄປໄວ້ເນາະ ບັນຍາກາດ. ໂອ້ ຝົນຕົກຊ່ວງນີ້ ໄດ້ມີໂຄງການປູກຕົ້ນໄມ້ແລ້ວ. ພໍດີວ່າວາງແຜນວ່າຊິປູກຕົ້ນໄມ້ຮອບສະ. ລະຫວ່າງຕົ້ນໄມ້ດູ່ກັບຕົ້ນສາມຊານີ້ ອັນໃດດີກວ່າກັນ ດອກເຕີ? ຮະ ຜູ້ມີປະສົບການ ຜູ້ມີອາຍຸ. ຮະ? ຕົ້ນສາມຊາມັນໃຫຍ່ໄວແລ້ວກໍງາມເນາະ ມັນຮົ່ມ. ຮາກມັນໄດ້ມີບັນຫາບໍ່? ກໍບໍ່ມີບັນຫາຫຍັງເນາະ ຮາກມັນກໍນະ. ກໍຊິໄດ້ໄອ້ປູກຕົ້ນສາມຊາຮອບໜອງ. ພໍດີວ່າຈະໄດ້ເອົາຕົ້ນໄມ້ທີ່ແບບຕົ້ນນ້ອຍໆຫັ້ນອອກ ເພາະວ່າຖ້າບໍ່ຊັ້ນມັນຊິຂຶ້ນຍາກ. ເພາະວ່າມັນ ຕົ້ນໄມ້ ຕົ້ນທີ່ມັນບໍ່ໃຫຍ່ກໍຄືຕົ້ນຕິ້ວ. ຕົ້ນຕິ້ວນີ້ເປັນຕາເອົາອອກຢູ່ເນາະ. ຖ້າບ່ອນໃດທີ່ມັນເຮົາປູກຕົ້ນໄມ້ດູ່ ຕົ້ນອັນນັ້ນ ເພາະວ່າມັນຊິງາມ. ຕົ້ນຕິ້ວ ຕົ້ນຂີ້ເຫຼັກ ຢູ່ວັດເຮົາຕົ້ນຂີ້ເຫຼັກຫຼາຍ. ຕົ້ນຂີ້ເຫຼັກຫຼາຍ ກໍຊິໄດ້ເອົາຕົ້ນສາມຊາ. ຕົ້ນຂີ້ເຫຼັກ ບາງຄົນມານີ້ຢ້ານ ຢ້ານບົ້ງ ຫຼາຍເດ້ ຮອດຍາມມັນນະ. ຂຶ້ນກຸຕ້ອງກຸຕິ. ລ່າສຸດນາຍຊ່າງເພິ່ນເອົາອອກໃຫ້ກ່ອນລະ ລົ້ມເປັນໜ້າ. ກໍເລີຍວ່າມື້ອື່ນນີ້ຊິແກ້ໄຂດ່ວນ ໄປຫາຕົ້ນສາມຊອກສາມຊາ ມີຫຍັງກໍຊື້ເອົາມາໃສ່ກ່ອນລະໄດ໋ ໜ້າຝົນ. ປູກຕົ້ນສາມຊາລ້ຽງໆສະ. ໂອ້ ມັນຂຶ້ນມາງາມເດ້ ຕົ້ນສາມຊາ. ເພາະວ່າສາລາເຮົາກໍເຮັດແລ້ວແລ້ວ ໂອ້ ຫຼັງຄາແລ້ວລະ ກໍມຸງລຽບຮ້ອຍ ຍັງເຫຼືອຕົກຕອກຕົກແຕ່ງ ຄັກບັດນີ້ນະ. ຂຶ້ນຢູ່ນັ້ນ ປູກະລໍກະໂລະກະໂບກກະເບື້ອງ ງາມໆ ແລ້ວບັດນີ້ນະ. ເຫຼືອແຕ່ຕົກຕອກຕົກແຕ່ງພາຍນອກພາຍໃນ. ກະເບື້ອງກະໃຊ້ໄປ 50,000 ແຜ່ນ ແຜ່ນລະ 30 ບາດ ຕົກໄປລ້ານຫ້າ ແມ່ນບໍ່ວະ? ສາມຫ້າ 15 ຄິດໄວໄປບໍ່ເຮົາ? ຮະ? ແຜ່ນລະ 30 ແຜ່ນລະ 30 ບາດ ຄູນຫ້າບໍ່ເດີເຮີ້ຍ ສາມຫ້າ 15 ແມ່ນບໍ່? ສາມຫ້າ 15 ກະຕີຊະລ້ານຫ້າ ລ້ານຫ້າ ຕອນນີ້ເງິນຄິດໄລ່ຊະ 690,000 ກະຕົກໄປປະມານ ເບິ່ງຈັກລ້ານລະ ເບິ່ງເດີ 300,000 ກະຖືກ 200 ປະມານເກືອບພັນລ້ານນະ ເນາະ. ເກືອບພັນລ້ານ ພັນລ້ານນະ 1,100 ປາຍລ້ານ. ປາໂຕ ສະເພາະກະເບື້ອງຫັ້ນໄດ໋ນະ ກະເບື້ອງມຸງຫຼັງຄາໄດ໋ນະ. ບໍ່ທຳມະດາ ສ່ຳກັບສ້າງກຸຕິນ້ອຍໄດ້ອັນໜຶ່ງລະ. ບັດນີ້ເຫຼັກ ຄ່າເຫຼັກ ຄ່າຫຍັງ ຍັງບໍ່ທັນລວມຄ່າສ້າງ ສະເພາະສາລາຫຼັງນີ້ໝົດໄປລະປະມານ 4 ລ້ານ 4 ລ້ານບາດ. ດູ ປາຕິໂຕ ເກັບເລັກປະສົມນ້ອຍ ເກັບເລັກປະສົມນ້ອຍ ບອກອອກຕົນຍາດໂຍມຮ່ວມນຳກັນອີກໃດ໋ ບໍ່ອອກ ບໍ່ອອກກໍຢ້ານຕົກຂະບວນບຸນ. ພະອາຈານບອກວ່າ ເອົາເດີ ນາທີສຸດທ້າຍເດີ ແມ່ອອກເດີ ເຫຼືອ 500 ແຜ່ນສຸດທ້າຍ ຖ້າບໍ່ໄດ້ອີ່ຫຼີກໍ 1,000 ກີບກໍເອົາ. ແມ່ອອກໂອນຜູ້ລະ 500 ກີບ ຜູ້ 1,000 ກີບ ລ່າສຸດມາໄດ້ລະລ້ານໜຶ່ງ 100 ກວ່າຄົນໂອນມາຜູ້ລະພັນ ຜູ້ລະພັນ ປາດໂຕ ເນ່ ສະພານບຸນ ຜູ້ລະ 10 ຜູ້ຫ້າ ຮ່ວມກັນສ້າງສຳເລັດແລ້ວ ເຮັດຫຍັງກໍຫຼາຍຄົນນະ. ພໍ່ອອກແມ່ອອກກັບຜູ້ມີຈິດສັດທາ ໄດ້ກິນໄດ້ທານ ໄດ້ຮ່ວມອຸໂປໂມທະນາ ດີອົກດີໃຈ. ບາງຄົນນີ້ ໂອ້ຍ ຢ້ານແມ່ນເຟສປອມ ບໍ່ແນ່ໃຈ ປຸ້ນ ມາແຕ່ຫຼວງນ້ຳທາ ຫຼວງພະບາງ ອາຈານເອີຍ ຂ້ານ້ອຍຢ້ານບໍ່ແນ່ໃຈ ວ່າຊັ້ນ. ຢ້ານຖືກແກັງມິດສາຊີບ ຂ້ານ້ອຍເລີຍຕັ້ງໃຈ. ມາແຕ່ໃສ? ພຸ້ນແຫຼະ ຫຼວງພະບາງ ຫຼວງພະບາງ ອຸດົມຊ່ອງ ອຸດົມໄຊ ມາແຕ່ທາງເໜືອ. ມາຮອດນະ ໂອ້ ຂ້ານ້ອຍກໍຢາກກິນຢາກທານ ຢາກຮ່ວມອຸໂປໂມທະນາ ວ່າຊັ້ນ. ເສັດຮຽບຮ້ອຍ ຈົກເງິນອອກມາ ນັບ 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 ທີແລກນຶກວ່າຊິຮ່ວມອຸໂປໂມທະນາສີ່ຫ້າແສນພຸ້ນ ຟາດເປັນລ້ານ. ທາງເໜືອນີ້ເງິນເຂົາຫຼາຍໄດ໋ ນັກທ່ອງທ່ຽວຫຼາຍເດ້. ຈົກມາ 1 ລ້ານ ເສັດຮຽບຮ້ອຍ ຄິດໄປຄິດມາ ໂອ້ ຂ້ານ້ອຍກໍເງິນບໍ່ຫຼາຍ ເງິນບໍ່ຫຼາຍ ເພິ່ນວ່າ ແຕ່ຈັ່ງໃດເຮັດບຸນທີ່ເປັນລ້ານເນາະ. ຂະໜາດເງິນບໍ່ຫຼາຍເດ້ ເງິນຫຼາຍຊິວ່າບໍ່ໄດ້ອັນນັ້ນຫຼາຍກວ່ານັ້ນນະ. ປິດທ້າຍແມ່ແກ້ວຕາກໍໂອນມາເທົ່າໃດກໍຮ່ວມບຸນນຳ ບູຊາສັງກະເທາະສັງກະທານພ້ອມໂດຍ ໄດ້ບຸນສອງຕໍ່. ນີ້ລະ ພໍ່ອອກແມ່ອອກເອີຍ ເຮົາເຮັດບຸນເຮັດທານນະ ໄດ້ກິນຜູ້ເລັກຜູ້ນ້ອຍ ໄດ້ຮ່ວມກິນຮ່ວມກິນຮ່ວມທານຜູ້ເລັກຜູ້ນ້ອຍ ໄດ້ກິນໄດ້ທານ ໄດ້ເກາະໄດ້ຮອຍ. ຢ່າງຂອງພະອາຈານນີ້ນະ ພະອາຈານຈະບອກ ເຮັດບຸນນຳພະອາຈານໄດ້ເຮັດຕະຫຼອດ. ຍ້ອນຫຍັງ? ຜູ້ລະເລັກຜູ້ລະນ້ອຍ. ອັນແທ້ວ່າ 1,000 ກີບວ່າຊັ້ນ. ຫ້ວຍ 1,000 ກີບຊິພໍມີຢູ່ເນາະ ດັອກເຕີເນາະ. ເຫັນວ່າເງິນເດືອນເກົ່າກໍຍັງພໍມີເດ້ເງິນເກັບ. ບາງຄົນ ໂອ້ ອາຈານຫຼິ້ນເວົ້າກອງບຸນລະ 1,000 ກີບຊິ ຫ້ວຍ ເງິນຊື້ຂະໜົມໃຫ້ຫຼານກໍຍັງຫຼາຍກວ່າໂອນນະ ເຈົ້າເພິ່ນ. ມີແມ່ອອກໜຶ່ງຫັ້ນກົດໂອນ 1,000 ກີບ ຫຼົງໄປໂອນ 1 ລ້ານ. ອາຈານ ໂອນຄືນໃຫ້ຂ້ານ້ອຍແດ່ເດີ. ອັນນີ້ກໍບໍ່ກ້າແລ້ວ ຢ້ານແກັງມິດສາຊີບ ໃຫ້ຈຸພໍ່ອອກໂອນແທນ. ໂອນໄປ 999,000 ກີບ. ເຮັດໄປເຮັດມາເຮົາ ຖ້າພາສາບ້ານເຮົາແມ່ນເຮົາຂາດທຶນຊ້ຳ. ເພາະວ່າຫຍັງ? ເພາະວ່າມັນຕ່າງທະນາຄານເດ້ ເຂົາຫັກຄ່າພາສີອີກ 7,000 ກີບ. ກໍເລີຍບອກວ່າຂາດໄປ 6,000 ກີບ. ເຊົ້າກໍເລີຍໂອນມາໃຊ້ຄືນ ແລ້ວກໍໂອນມາ 6,000 ກີບອີກ. ພະອາຈານກໍເລີຍສະເໝີກັນເນາະ ເຮົາເນາະ. ແມ່ນຄວາມລາວວ່າ ຊ່ວງນີ້ກໍຫາເງິນຍາກເດ້ອາຈານເອີຍ. ແມ່ນລະ ພໍ່ອອກແມ່ອອກເອີຍ ມີເງິນໃຫ້ເກັບໄວ້ແດ່ ມີເງິນໃຫ້ເກັບໄວ້ແດ່ ເກັບເລັກປະສົມນ້ອຍ. ຢ່າໃຊ້ສຸລຸສະຫຼາຍ. ຢ່າງຂອງພະອາຈານນີ້ ໂອ້ຍ ເກັບລະຊ່ວງນີ້ນະ ໄປກິນໄປທານກັບພະອາຈານກໍບໍ່ກ້າໄປລະໄດ໋. ຕອນນີ້ວັດວາແຕ່ລະວັດຢາກໃຫ້ພະອາຈານໄປຊ່ອຍ ລົງຊື່ໄວ້ນະ ປະມານ 30 ກວ່າວັດມາຂໍໃຫ້ໄປຊ່ອຍ. ພະອາຈານກໍເລີຍວ່າ ໂອ້ຍ ຍົກມືສາທຸເອົາເດີ ຮັບປາກໄວ້ກ່ອນ ພຸ້ນແຫຼະ ຖ້າພໍ່ອອກແມ່ອອກລ່ຳລວຍ ມີໂຊກມີລາບຄ້າຂາຍ ເປັນເສດຖີລ່ຳລວຍ ພຸ້ນລະ ຈະໄດ້ໄປຊ່ອຍ. ຊ່ວງນີ້ແມ່ນອັດຕະຫິອັດຕະໂນໂຖກ່ອນເດີ ວ່າຊັ້ນ. ຕົນແລເປັນທີ່ເພິ່ງຂອງຕົນກ່ອນ ບໍ່ທັນມີເງິນ. ບາງຄົນກໍ ເອົານາ ຂ້ານ້ອຍນີ້ນະ ຢາກໃຫ້ອາຈານໄປນີ້ນະ ຂ້ານ້ອຍຢາກໃຫ້ເປັນເຈົ້າພາບນີ້ນະ ຂ້ານ້ອຍຖວາຍເງິນ 100 ລ້ານນີ້ນະ. ພະອາຈານກໍ 100 ລ້ານກໍຂ້ອຍບໍ່ໄປລະ ຢ້ານ. ຮູ້ບໍ່ແມ່ອອກ? ບຸນຫຼາຍກໍຢ້ານໄດ໋ເນາະ. ເອົາ ເຮົານີ້ມີຢູ່ ເຂົາຖວາຍໃຫ້ 100 ລ້ານ ເຮົາຊິໄປນະ. ແຕ່ພໍ່ອອກແມ່ອອກໄປນຳກັນຫັ້ນຕິ ອາຈານ ຂ້ານ້ອຍກໍຢາກໄປໄດ໋ ແຕ່ຈະໄດ້ເງິນບໍ່ມີນີ້. ດຽວເຂົາວ່າ ເຮົາວ່າ ເຈີເລີກໍເຈີບຸນ ເຈີເລີກໍເຈີບຸນ. ພະອາຈານເລີຍບໍ່ໄປຊ່ວງນີ້ ງົດກ່ອນ. ເຂົ້າພັນສາຫາຍໃຈໄດ້ພະແວບພະແວບ ຕໍ່ລົມຫາຍໃຈກ່ອນ. ບໍ່ຊັ້ນແມ່ໃຫຍ່ກິມກໍວ່າ ໂອ້ ໄປແມ້ ຂ້ານ້ອຍກໍຢາກໄປ. ອັນຜູ້ໃດກໍຢາກໄປໝົດຫັ້ນແຫຼະ ແຕ່ມັນຄາເຮົາກໍຢາກຢູ່ວັດເດ້. ຕອນນີ້ລົງຊື່ນະ ວັດເກືອບປະມານ 30 ວັດ ລົງຊື່ທີ່ຢາກໃຫ້ພະອາຈານໄປຊ່ອຍ. ພະອາຈານກໍເລີຍ ຕໍ່ຄິວໄວ້ກ່ອນເດີ. ບາງຄົນກໍ ອາຈານ ລັດຄິວໃຫ້ຂ້ານ້ອຍກ່ອນແມ້ ວ່າຊັ້ນ. ພະອາຈານກໍເລີຍ ຕໍ່ຄິວໄວ້ກ່ອນ ຕໍ່ຄິວໄວ້ກ່ອນ ສ້າງວັດໃຫ້ພະອາຈານ. ຖ້າພະອາຈານແລ້ວສາລາ ແລ້ວທຳນ້ຳຕົກ ແລ້ວປູລານທຳ ໂອ້ຍ ພະອາຈານກໍສຸດໃຈລະ ດີໃຈລະ. ເພາະວ່າວັນທີ 23 ນີ້ຊິວາງສິລາເລີກພະເຈົ້າໃຫຍ່ນະ. ເຮັດພະເຈົ້າໃຫຍ່ສູງ 10 ແມັດນີ້ ກະຊິໄດ້ເຮັດສ້າງ ກະຍັງບໍ່ທັນຕັດສິນໃຈວ່າຊິໄດ້ໄປຊ່ວຍວັດໃດກ່ອນ ເພາະວ່າວັດເຈົ້າຂອງ ເອົາວັດເຈົ້າຂອງໃຫ້ລອດກ່ອນ ເພາະວ່າພະອາຈານກະຍັງຊິຂະຫຍາຍທີ່ອອກໄປເລື້ອຍໆ. ອັນອື່ນບໍ່ເວົ້າດອກ ຫາເງິນຈ່າຍລ້ຽງເຂົ້າໄອ້ຈົວໄອ້ເນນກ່ອນ. ຕອນນີ້ຈັກອົງແລ້ວລະ? ຮະ? 30 ເທົ່າໃດລະ? ເຮີ້ຍ ສະຫຼຸບວ່າ ໄອ້ຈົວນ້ອຍເຮົາຊິສິກຫຼືບໍ່ສິກເອີຍ? ກົວເສຍຢ່າງນະ? ຮະ? ຊິສິກບໍ່? ສິກບໍ່? ບໍ່ສິກແລ້ວ. ສາມມື້ດີ ສີ່ມື້ຢາກສິກ. ມື້ໃດໄດ້ສັນເຂົ້າແຊບໆເນາະ ໂອ້ ກູບໍ່ຢາກສິກ. ມື້ໃດຢາກເຂົ້າລະ ກູຢາກສິກ. ສະຫຼຸບວ່າມຶງຊິຢູ່ຫຼືຊິສິກ? ອາຈານໃຫ້ຂ້ານ້ອຍກິນແຊບໆ ຂ້ານ້ອຍກໍບໍ່ສິກ. ຄັກແທ້ບາດນີ້ ມຶງຊິບວດກິນເຂົ້າຊື່ໆ. ລ່າສຸດສອງອົງໄປແລ້ວ. ໂອ້ຍ ຂ້ານ້ອຍບໍ່ຢູ່ນຳໃດ ຂ້ານ້ອຍກໍຊິສິກໄດ໋. ເອົາ ສິກຈັ່ງໃດ ມຶງບໍ່ທັນໄດ້ບວດ ວ່າຊັ້ນ. ບໍ່ທັນໄດ້ບວດ ບວດຂາວຢາກສິກກ່ອນລະ. ເອົາເມືອເລີຍລະວ່າ ອີດູຕົນລາວຢູ່. ມາຢູ່ໄດ້ຈັກມື້ກໍ ເຈັດແປດມື້ ກຳລັງຊິບວດໃຫ້ລະນະ. ກຳລັງຊິຫາຜ້າເຫຼືອງໃຫ້ລະ. ລາວວ່າ ໂອ້ຍ ກໍບໍ່ຢູ່ບໍ່ໄດ້ລະອາຈານ. ເປັນຫຍັງຢາກຢູ່ບໍ່ໄດ້? ຢາກເຂົ້າແລງນີ້ແຫຼະ. ເຂົ້າແລງກໍຢາກ ຢາກຫຼິ້ນກໍຢາກຫຼິ້ນ ໂທລະສັບກໍຢາກຫຼິ້ນ ເຂົ້າແລງກໍຢາກກິນ. ຄັກບາດນີ້. ຖາມວ່າ ເອົາ ເປັນຫຍັງ? ໂອ້ຍ ຄິດຮອດພໍ່ ຄິດຮອດແມ່. ເອົາ ພໍ່ແມ່ກໍຈະໄດ້ ພໍ່ແມ່ກໍຢູ່ນີ້ ພໍ່ແມ່ກໍຊິມາຢູ່. ໂອ້ ຢ້ານເຈັບກະເພາະ. ຫາຂໍ້ອ້າງໄປຫຼາຍອັນພັນຢ່າງລະສິ. ໂອ້ ກໍເປັນແຕ່ອີດູຕົນລາວຈະໄດ້ ລາວກໍຕັ້ງໃຈມາ. ນີ້ລະພະອາຈານວ່າແພ້ໃຈຕົນເອງນະ. ມື້ນີ້ກໍເລີຍພໍ່ກັບແມ່ກໍເລີຍມາຕ້ອນ. ເອົາ ພໍ່ກັບແມ່ຢາກໃຫ້ບວດ ພະອາຈານກໍ ບັດໃຫຍ່ພຸ້ນອາດຈະມາບວດເນາະ. ລ່າສຸດມື້ນີ້ມາອີກອົງໜຶ່ງແລ້ວບໍ່? ເອົາ ຄະແນນໄດ໋ເຮີ້ຍ ຊື່ຈັ່ງໃດເຮີ້ຍ? ຮະ? ສອນສະຫວັນ. ອັນນັ້ນຊື່ສັນຕິເນາະ. ມາຈາກສະຫວັນທັງສອງນະ. ອັນນີ້ຍັງໄຄມາຈາກສະຫວັນ ຊຸມມາຈາກນະລົກ ເປັນຈັ່ງໃດເນາະ ມີບໍ່? ອັນນີ້ມາຈາກສະຫວັນ ສະຫວັນສົ່ງມາໄດ້ແມ່ນບໍ່? ສະຫວັນສົ່ງມາພຸ້ນໂນ ສະຫວັນສົ່ງມານີ້. ໄດ້ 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 ແປັບໜຶ່ງ. ສະຫວັນສົ່ງມານີ້ຊິຢູ່ຮອດໄດ້ອັນບໍ່? ໂອເຄ. ອັນນີ້ຄືສະຫວັນສົ່ງມາ ເບິ່ງນຳກັນໄດ໋ແມ່ອອກເອີຍ ບໍ່ທຳມະດານະ ສະຫວັນສົ່ງມາພຸ້ນນະ. ກໍເລີຍແບບວ່າ ຕັ້ງໃຈ ບາງອົງກໍແບບວ່າ ໂອ້ ຕັ້ງໃຈບວດ ຕັ້ງໃຈບວດ ບາງອົງກໍວ່າຈະຈຳສິນຈັກ 3 ເດືອນ. ໂອ້ ໄດ້ຮອດ 3 ເດືອນກໍສາທຸບຸນນຳ. ສ່ວນຫຼາຍບາງອູບາງອົນ ບາງຄົນບາງຢ່າງກໍຢູ່ນຳບໍ່ໄດ້. ໜຶ່ງ ມັນຢູ່ບໍ່ໄດ້ ສາເຫດຫຼັກໆ ແມ່ນບໍ່ໄດ້ກິນເຂົ້າແລງນີ້. ອັນນີ້ລະອັນຍາກເຮັງ. ຖ້າບວດແລ້ວໄດ້ກິນເຂົ້າແລງນີ້ ຫຼາຍຄົນຢູ່ບວດເນາະ. ສອງ ບໍ່ໄດ້ເຮັດຕາມລຳພັງໃຈ. ຮອດເວລານອນກໍບໍ່ໄດ້ນອນ ເວລາຕື່ນກໍບໍ່ໄດ້ຕື່ນ ເວລາຢາກສັນກໍບໍ່ໄດ້ສັນ. ຖ້າໝູ່ຖ້າຄູ່ ເຫັນບໍ່ ມື້ເຊົ້ານີ້ສົງໄສສວດບົດຜິດ ອາຈານບົວໄລພາສວດໄວ ກໍເລີຍໄດ້ດັບເບິ້ນສອງ. ຕອນເຊົ້າແມ່ຄົວເຮັດມາມ່າ ຜັດມາມ່າໃຫ້ສັນ ເສັດຮຽບຮ້ອຍ ໄອ້ນ້ອງຂອງຈົວທີ່ບວດໃໝ່ ຈຶ່ງຕົ້ມອັນນັ້ນມາອີກ ຕົ້ມເຂົ້າປຸ້ນມາອີກ ຟາດເອົາ ເບິ້ນສອງ ເບິ້ນສອງ. ໄອ້ຈົວໜຶ່ງຖາມວ່າ ເຮີ້ຍ ເປັນຈັ່ງໃດ ແຊບບໍ່? ໂອ້ ຖ້າມີແນວນີ້ຕະຫຼອດຊິບໍ່ຢາກສິກ. ຄັກເດັກນ້ອຍ ຖ້າມີແບບນີ້ຕະຫຼອດຊິບໍ່ຢາກສິກ. ເປັນຫຍັງອະ? ໂອ້ ອັນຜັດມາມ່າກໍແຊບແລ້ວ ຕົ້ມເຂົ້າປຸ້ນກໍແຊບອີກ. ບໍ່ແຊບ ດຽວນີ້ມັນຢາກເຂົ້າຊີ້ເນາະ ຕັ້ງແຕ່ຕອນແລງຈົນຮອດມື້ເຊົ້າຊີ້. ກໍເລີຍບອກວ່າ ໂອ້ ເດັກນ້ອຍມັນຕ້ອງຍົວະເອົາ ຍົວະເອົາ ຍົວະສອນເອົາ. ບາງອົງກໍ ໂອ້ຍ ບອກວ່າອິດູຕົນ ພໍ່ແມ່ຕັ້ງຈິດຕັ້ງໃຈຢາກຈະເອົາມາບວດ ແຕ່ພໍບວດຢູ່ໄປຢູ່ມາກໍຄິດຮອດເຮືອນ ຄິດຮອດຊານ ຄິດຮອດພໍ່ ຄິດຮອດແມ່ ກໍເລີຍຕ້ອງຈຳເປັນຕ້ອງລາສິກຂາ. ຫຼາຍອົງ ບາງອົງຢາກຊິໃຫ້ສິກກໍບໍ່ສິກ ບາງອົງຢາກໃຫ້ຢູ່ກໍບໍ່ຢູ່ ມັນແປກໃດ໋. ບາງອົງນີ້ຂີ້ດື້ ຂີ້ດື້ ສິກຊະບໍ່ໝູ່ ຖາມແມ່ກູກ່ອນ ສິກບໍ່ເຮີ້ຍ ຖາມແມ່ກູກ່ອນ. ເບິ່ງໄດ໋ ຖາມແມ່ກໍໄດ້ ແມ່ບໍ່ໃຫ້ສິກກໍຈຳເປັນໄດ້ຢູ່ແລ້ວບາດນີ້. ກໍເລີຍວ່າຫຼາຍອົງກໍຫຼາຍອັນຫຼາຍຢ່າງ. ບາງອົງຢາກໃຫ້ຢູ່ ຢາກໃຫ້ຢູ່ ຢູ່ບໍ່ ແມ່ກູໃຫ້ສິກ. ນັ້ນແຫຼະ ມັນບວດນີ້ມັນບໍ່ແມ່ນງ່າຍໆນະ. ບວດນີ້ກ່ອນຊິບວດໄດ້ ກ່ອນຊິຢູ່ໄດ້ ເຫັນບໍ່ ໄອ້ນ້ອງພໍ່ມົ້ງເຮົາກໍຢາກມາຢູ່ຫຼາຍອົງ ຢາກມາຢູ່ຫຼາຍອົງ. ບາດນີ້ຊິໄດ້ເບິ່ງເດ້ ບາດນີ້ນະ ຖ້າຜູ້ໃດເວົ້າພາສາລາວບໍ່ເປັນ ກໍໄດ້ຮຽນຄອດພາສາລາວພິເສດກໍເລີຍ. ໝູ່ຖາມວ່າ ເປັນຈັ່ງໃດ ໄດ້ກິນເຂົ້າແລ້ວບໍ່? ອືມ. ກິນບໍ່ເຂົ້າ? ອືມ. ອືຢ່າງດຽວນະ ເນາະ. ຫົ່ມຜ້າໃຫ້ເປັນແລ້ວເດ້ ອົງນີ້ຮຽນຫົ່ມຜ້າໃຫ້ໄດ້ເຮີ້ຍ. ຄືມື້ເຊົ້ານີ້ຫົ່ມຜ້າຍັງບໍ່ເປັນ ປານວ່ານົກກະຈອກເທດ. ຫົ່ມຜ້າຕຸ້ມຊ້າຍຕຸ້ມຂວາ ມັດອະລຸງຕຸງນັງໃສ່ ຕ້ອງຫົ່ມງາມໆ ຫົ່ມຜ້າຫົ່ມແພ. ຄືພະອາຈານບອກ ງາມມັນຕ້ອງງາມອອກຈາກນອກ ຈາກໃນ ງາມທັງນອກທັງໃນ ເຫັນແລ້ວເຫຼື້ອມໃສສັດທາ. ຖ້າອະລຸງຕຸງນັງ ຫຸ້ມຂ້າງຫຸ້ມຫຼັງນີ້ ແມ່ອອກພໍ່ອອກເບິ່ງກໍ ໂອ້ ໂຈນນີ້ເປັນຈັ່ງໃດອັນນີ້ ຄືບໍ່ຫົ່ມຜ້າໃຫ້ສວຍສົດງົດງາມ. ຫົ່ມຜ້າມັນຕ້ອງໃຫ້ເປັນລະບຽບຮຽບຮ້ອຍ ຜ້າກໍຕ້ອງຊັກ ເລັບກໍຕ້ອງຕັດ. ຢ່າເຮັດຄືໄອ້ຈົວຢູ່ວັດອັນນັ້ນໃດ໋ ຄືພະອາຈານບອກ ມີຈົວໜຶ່ງໄປກິດນິມົນມື້ກ່ອນ ເຫັນທາຮອດເລັບ ເອົາ ກໍເລີຍ ເປັນຫຍັງທາເລັບ? ໂອ້ ຢ້ານບໍ່ງາມ. ປະໂທ້ ຈົວກໍທາເລັບບາດ ທາເລັບດັດຟັນ. ຈົວດັດຟັນເອົາໄປຈັ່ງໃດລະ? ເອົາອອກແລ້ວບໍ່ເຮີ້ຍ? ຮະ ຍັງຢູ່ຫວາ? ແຂ້ວດັດຟັນໝູ່ຍັງຫວາ? ອົງໃດລະ? ເອົາອອກແລ້ວຕິ? ຜູ້ໃດ? ເອົາອອກແລ້ວຕິ ດັດຟັນ? ຍັງບໍ່? ເອົາອອກເທື່ອໃດ ອາຍເຂົາເດ້ເຮີ້ຍ. ໂອ້ ດັດຟັນເດ້. ນີ້ຄືຫຼວງຕາໜຶ່ງເວົ້າ ໂອ້ ດັດຟັນນະ ກະຄືວ່າແລ້ວເນາະ ກະເບິ່ງໄປນຳກັນແລ້ວເນາະ. ກະຫຼາຍອົງຢູ່ໄດ໋ ດັດຟັນ ແຕ່ກ່ອນຢູ່ນຳກັນຢູ່ກຸງເທບ ກໍເລີຍ ຍາພໍ່ເພິ່ນກໍເລີຍວ່າ ນະໂຍມນະ ລູກສິດອາດຕະມານີ້ນະ ກ່ອນບວດນີ້ດັດຟັນ ແຕ່ພໍມາແລ້ວ ດັດຟັນ ເພິ່ນກໍເລີຍບອກວ່າ ຖ້າດັດຟັນນີ້ນະ ບາງທີຄູບາອາຈານ ຫຼືວ່າອອກຕົນຍາດໂຍມເພິ່ນເບິ່ງ ເພິ່ນກໍວ່າ ໂອ້ ຍັງມັກສວຍມັກງາມຢູ່ ບໍ່ຕ່າງກັບພະ ຈົວທາເລັບຫັ້ນນະ ທາເລັບ ເລັບກໍຕ້ອງແມ່ນສີແດງພຸ້ນໃດ໋ ເພິ່ນວ່າ. ໄຄເດ້ ໄອ້ຈົວເຮົາບໍ່ມີຕິທາເລັບ ຈົວເລ່ບໍ່ໄດ້ທາຕິລະ. ຈົວເລ່ບອກວ່າ ບໍ່ໄດ້ດອກ ບໍ່ໄດ້ທາເລັບອາຈານ ທາສະຕິກ ຍັງເງງກວ່າເກົ່າຫວາ ບໍ່ໄດ້ທາຕິ. ຮະ? ໄຄເດ້ ບໍ່ໄດ້ທາ. ທາແປ້ງນີ້ບໍ່ເປັນຫຍັງ ທາແປ້ງນີ້ເວລາມົດກັດມົດ ແຕ່ຢ່າໄປທາສະຕິກເດ້ ບາງຄົນກໍທາຢູ່ຍາມໜາວເນາະ ວັດສະລິນ. ເຮັດໃຫ້ຄືຍາພໍ່ໜຶ່ງຢູ່ ຕອນພະອາຈານຍັງບວດເປັນເນນນະ ເຂົາເອົາທາ ເອົາມິດສະລິນນີ້ ເຂົາທາຕີນ ເອົາໄວ້ທາຕີນ. ຍາພໍ່ບັດປາກແຕກ ບັດນີ້ເອົາມາທາເລຍແລບໆໆ ບໍ່ຊິທ້ວງນະ ໄອ້ຈົວ ເພາະວ່າເຂົານະ ກະຢ້ານເພິ່ນອາຍ ກະເລີຍເອົາທາ ກະດີຄືກັນ ຂອງໃຊ້. ໄຄຢູ່ເມືອງເຮົາມັນບໍ່ໜາວ ຢູ່ຫຼັກ 20 ຊິ ໂອ້ ຖາມອາຈານບໍ່ໄດ້ແມ ຢ່າເວົ້າຈັ່ງຊັ້ນຈັ່ງຊີ້ ແບບ 7 ມື້ຍັງບໍ່ໄດ້ອາບນ້ຳເນາະ ຢູ່ຫຼັກ 20 ນະ. ອັນ ເວົ້າຂໍອະນຸຍາດ ແລ້ວມັນແຕກຫ້າ ຂຽດນ້ອຍຈະເຂົ້າຢູ່ໄດ້ ຄິດເບິ່ງ ມັນໜາວເດ້ ນ້ຳບໍ່ອາບ ບັດນີ້ຫ້າວຫົກ ຫ້າວຂວ້າງໆນະ ຍ່າງໄປໂຮງຮຽນໄດ໋. ຍ່າງໂຮງຮຽນນີ້ກະບໍ່ທຳມະດາເດ້ ໃສ່ຜ້າແບບຜ້າໂຕໆພຸ້ນລະ ມັນໜາວອີ່ຫຼີເດ້ເຮີ້ຍ. ໄອ້ຄູ ນາຍຄອກ ນາຍຄູ ຄູອາຈານກະ ເພິ່ນກະອະນຸຍາດ ເພິ່ນກະໜາວຄືກັນ. ບາງອົງນີ້ໃສ່ຜ້າຕຸ້ມແລ້ວຕຸ້ມອີກ ຕຸ້ມແລ້ວຕຸ້ມອີກ ຈົນເຂົ້າຂີ້ໝ້ຽງພຸ້ນນະ ຖ້າສະເໝີນະ ມັນໜາວເດ້. ບັດນີ້ພໍຮອດຍາມຮ້ອນ ບັດນີ້ຍາມຮ້ອນ ບາງອົງພັດຄືວ່າແລ້ວ ເຫັນບໍ່ ອົງໜຶ່ງອັນທີ່ມາຈາກອັນນັ້ນ ທີ່ກັບຫັ້ນນະ ເໝັນຂີ້ແຮ່ແລ້ວໜ້ອຍ. ໂອ້ໂຫ ເໝັນຂີ້ເຕົ້າແລ້ວ ບອກໃຫ້ຊັກຜ້າ ຂ້ານ້ອຍກໍຊັກຢູ່ໄດ໋ອາຈານ ເອົາໄປອາບແມ ຂ້ານ້ອຍກໍອາບແລ້ວ ຄືຍັງເໝັນຢູ່. ວິບາກກຳເກົ່າ ກໍເລີຍບອກວ່າ ໂອ້ ກິ່ນຕົວແຮງ ໄອ້ຈົວເຮົາບໍ່ມີຕິ. ສະແດງວ່າຖ້ານັ້ນກໍເບິ່ງໄດ້ ຜ້າແມ່ນຫຍັງກໍຊັກອາບ ທັງຊັກທັງອາບ. ເຮົາແບ່ງກຸ່ມ ແບ່ງກຸ່ມ ຫາຫົວໜ້າຕ້ອງເບິ່ງໄດ້ ກຸ່ມໜຶ່ງຜູ້ໃດລະ? ກຸ່ມໜຶ່ງຕ້ອງແມ່ນສາລາໃຫຍ່ຊະເນາະ ກຸ່ມໜຶ່ງເຈົ້າເດັ່ນບໍ່? ເບິ່ງໄດ໋ ເຊັກເບິ່ງລູກນ້ອງໄດ໋ເຮີ້ຍ. ເຊັກເບິ່ງລູກນ້ອງ ເຊັກແບບໃດ? ບໍ່ແມ່ນວ່າເອົາຫູດັງໄປແຈະໆນີ້ ບໍ່ເຮັດໄດ໋. ກຸ່ມສອງນີ້ ຫົວໜ້າກຸ່ມສອງຜູ້ໃດ? ກຸ່ມສອງລານທຳ ທັກສິນເນາະ ທັກສິນກໍເບິ່ງໄດ້ລູກນ້ອງຕື່ນຊ່ອງຕື່ນສາຍ. ກຸ່ມສາມ ກຸຕິແກ້ວຜູ້ໃດຫົວໜ້າ? ກຸ່ມສີ່ ບ່ອນຈົວນອນຈົວຊັກເນາະ ຫົວໜ້າເນາະ. ມີທັງໝົດສີ່ກຸ່ມບໍ່? ກຸ່ມຫ້າແມ່ນເກັບຂີ້ເຫຍື້ອເນາະ. ຈົວດຳບໍ່? ຈັກອົງລະ? ສີ່ອົງເນາະ. ເບິ່ງໄດ໋ ເກັບຂີ້ຫຍອກຂີ້ເຫຍື້ອໃຫ້ເປັນລະບຽບຮຽບຮ້ອຍ. ອັນໃດພໍຖິ້ມກໍຈັ່ງຖິ້ມ ອັນໃດພໍເກັບໃຊ້ໄດ້ກໍເກັບໃຊ້ໄດ້. ເພາະວ່າຂີ້ເຫຍື້ອຢູ່ວັດເຮົາກັບໄອ້ຈົວແຕ່ລະອົງກໍສາມັກຄີກັນ ກະໂປະກະປ໋ອງ ເຄື່ອງຢູ່ຂອງກິນ ກໍຮັກສາຄວາມສະອາດເປັນລະບຽບຮຽບຮ້ອຍນະ. ບໍ່ ດຽວຊຸມມາໃໝ່ ດຽວຄ່ອຍສອນເອົາ ເພາະວ່າບາງອົງນີ້ກໍຍັງບໍ່ທັນຊິນ. ເຫັນບໍ່ ມື້ວານນີ້ແມ່ຕູ້ລາວບອກວ່າ ອາຈານ ເບິ່ງໃຫ້ຂ້ານ້ອຍແດ່ໃດ ຝາກຝັງແດ່ໃດ. ຝາກໄດ້ຈະຢ່າຝັງ ຝາກເອົາ. ເບິ່ງໃຫ້ຂ້ານ້ອຍແທ້ໆໃດ ແມ່ນຫຍັງກະຖ້າບໍ່ນັ້ນກະແຊ່ຟາດ. ໂອ້ ໄປຕີຜູ້ໃຫຍ່ຊິພໍດີ ແລ້ວກໍກຳປັ້ນເຂົາຟາດຄືນ. ກໍເລີຍບອກວ່າ ເບິ່ງຫັ້ນແຫຼະ ຂອງພະອາຈານນີ້ ພະອາຈານບໍ່ຂ້າບໍ່ຕີ ກໍມີແຕ່ບອກດ້ວຍເຫດແລະຜົນ. ຖ້າເຮົາບອກດ້ວຍເຫດດ້ວຍຜົນ ວ່າບອກບໍ່ຟັງແທ້ ກໍຈັ່ງຄ່ອຍວ່າກັນທີຫຼັງ. ກໍເບິ່ງພະອາຈານ ຢູ່ນຳພະອາຈານແຕ່ລະອົງ 30-40 ອົງ ບໍ່ທັນໄດ້ຕີຈັກອົງໃດ ແມ່ນບໍ່ເຮີ້ຍ? ມີບໍ່ອົງໃດທີ່ຖືກແຊ່ຫວາຍພະອາຈານ? ຮະ ທີ່ຖືກກາງຫຼັງ ມີຈັກອົງບໍ່ ທີ່ວ່າຢືນແຊ່ຟາດນີ້ ມີບໍ່? ສະແດງວ່າບໍ່ທັນມີ. ເຫັນບໍ່ ຢູ່ບາງວັດນີ້ຕີ ພໍຕີໄປຕີມາຈະໄດ້ຟ້ອງຮອດຕຳຫຼວດ. ເອົ້າ ເຈົ້າຄິດເບິ່ງແມ້ ຕອນເຂົາມາຝາກນີ້ ອາຈານເອີຍ ເບິ່ງໃຫ້ຂ້ານ້ອຍແດ່ໃດ ອັນພໍຕີກໍຕີເດ້ ຕອນມາຝາກແລກໆ ຢາກໃຫ້ຕີກໍ ແຕ່ຢູ່ໄປຢູ່ມາເຂົາເປັນຄົນຮູ້ຜູ້ດີ ເຮົາຕີບໍ່ລົງ. ພະອາຈານນີ້ບໍ່ຕີໃຜ ແລ້ວກໍບໍ່ຮ້າຍໃຜ. ສ່ວນຫຼາຍນີ້ຄົນໜ້າຕາດີນີ້ຈະບໍ່ຮ້າຍໃຜໄດ໋. ເຫັນບໍ່ ຈຸເຂົາອາຈານບົວໄລເຮັດນະ ພະອາຈານຈະບໍ່ຮ້າຍ ຖ້າເປັນອົງອື່ນແມ່ນເນາະ ໂອ້ ອາຈານບົວໄລຮ້າຍໄດ໋ ຮ້າຍສຸເຈົ້າ ຂີ້ດື້ນະ. ມີບໍ່ອົງໃດທີ່ຍັງຂີ້ດື້ຢູ່ນີ້ເຮີ້ຍ? ເຮົາສຳພາດບໍ່ຮູ້ ຍ້ອນຫຍັງມັນຈຶ່ງຂີ້ດື້. ໃຫ້ແມ່ອອກເພິ່ນໄດ້ເຫັນ. ມີບໍ່ອົງທີ່ດື້ຂັດສຸດໆ ຢູ່ວັດເຮົາ ມີບໍ່? ຮະ? ໂຕໃດ? ຮະ? ອົງໃດທີ່ດື້ສຸດໆ ແບບບອກບໍ່ຟັງ ຮຽນກໍບໍ່ຮຽນ ນອນກໍຕື່ນສາຍ ເຂົ້າກໍບໍ່ລົງສັນນີ້ ມີບໍ່? ຮະ? ມີບໍ່ເຈົ້າເດັ່ນ? ຍັງເນາະ. ກໍຍັງພໍໄດ້ສອນໄດ້. ເຮັດໃດ ແຕ່ກ່ອນພະອາຈານຢູ່ວັດຕອນເປັນເນນນະ ລຸ້ນນີ້ແຫຼະ ຢູ່ນຳກັນ ດື້ ຊຸມໜຶ່ງຂີ້ດື້ ຍາພໍ່ໄປປຸກບໍ່ຕື່ນ ຕື່ນຂຶ້ນມາແລ້ວເຫັນຍາພໍ່ຍ່າງ ເພິ່ນກໍຍ່າງເຊຊ້າຍເຊຂວາ ເຂົ້າມາຫ້ອງ. ສົນສຸດທ້າຍມາ ຍາພໍ່ເອົາຄ້ອນຕີໄປເຕາະລັດປະຕູ ສາມມື້ສາມຄືນ ໄຫ້ຢູ່ນັ້ນແຫຼະ. ເອົາ ດື້ ສ່ວນຜົນສຸດທ້າຍມາກໍໄດ້ສິກ ຍ້ອນວ່າຂີ້ດື້. ຢູ່ນຳພະອາຈານນີ້ບໍ່ດື້ໃດເນາະ ແມ່ນບໍ່? ເຫັນບໍ່? ອົງນ້ອຍໆຫັ້ນ ມັນບໍ່ຮູ້ພາສາລາວ ມັນເວົ້າ ມັນກໍເວົ້າຈັ່ງໃດ ອື້ຢ່າງດຽວ. ໄດ້ຈີວອນຈັກຜືນແລ້ວ? ຮະ? ຄືກໍມົວຈີວອນກີ່ຜືນແລ້ວລະ? ຮະ? ຈັກຜືນແລ້ວ? ຍັງບອກວ່າແປດ. ໄດ້ສອງແລ້ວບໍ່? ອີ ຫຼື ອໍ? ກໍມົວຈີວອນ ສອງບໍ່? ເບິ່ງຜູ້ໃດມີຜືນດຽວກໍເອົາໃຫ້ສອງ ເພາະວ່າເພື່ອຊັກ ຕ້ອງພັບໄວ້ງາມໆ. ເຮີ້ຍ ເຈົ້າດ້ອມເດ້ ມີຈັກອັນແລ້ວລະ? ສອງ. ເປັນຈັ່ງໃດມາຢູ່ວັດພະອາຈານ ພໍຢູ່ໄດ້ຢູ່ຕິລະ? ຮະ? ຢູ່ໄດ້ບໍ່? ໂອ້ຍ ຢູ່ບໍ່ໄດ້ແລ້ວ ຄິດຮອດໃຜເຮີ້ຍ? ຢູ່ອົດທົນຢູ່ຫັ້ນແຫຼະ ນຳກັນ ຢູ່ນຳກັນຫຼາຍອົງ. ມາລອບແລກກັບ ແລ້ວມາລອບສອງ. ມາລອບແລກ ໂອ້ຍ ກໍນ້ອຍຢູ່ບໍ່ໄດ້ແລ້ວ. ມາລອບສອງນີ້ຍັງຢູ່ໄດ້ບໍ່ເຮີ້ຍ? ຢູ່ໄດ້ກໍອົດທົນ ຢູ່ອົດທົນເອົາລະ. ມີໝູ່ໄດ້ສ່ຽວລະວະ? ຜູ້ໃດເຮັດສ່ຽວນຳລາວ? ຈະໂຕ້ບໍ່? ເບິ່ງເອົານ້ອງໄດ້ໂຕ້ເອີຍ. ມີມາມ່າກໍຕົ້ມສູ່ກັນກິນໄດ້ແລ້ວຕອນເຊົ້າ ຢ່າໄປຕົ້ມແລງນະໝູ່ເອີຍ. ອັນໂຈໂຕ້ຢູ່ໃສລະ? ເບິ່ງເອົານ້ອງໄດ໋. ແລ້ວກໍໝູ່ເດ້ ມີໝູ່ແລ້ວບໍ່? ໂຈດີເດ້? ໂຈດີກັບໂຈດ້ອມຜູ້ໃດໃຫຍ່ກວ່າກັນອາຍຸ? ຮະ? ສ່ຳກັນເນາະ 8 ປີເນາະ 8 ປີ 9 ປີ. ເບິ່ງເອົາກັນ ເພາະວ່າຫຼາຍຄູ່ຫຼາຍຄົນຢູ່ນຳກັນຕ້ອງສາມັກຄີກັນ. ໄອ້ຈົວເຮົາປຸກກັນ ເວລາຕື່ນເຊົ້າ ເຮົາຕື່ນມາແຕ່ເຊົ້າ ເຮົາກໍປຸກເອົາກັນ ລ້າງໜ້າແປງຟັນ ລ້າງໜ້າແປງຟັນ ຄຸມຜ້າຄຸມແພກໍອອກມາ ລານທອກລານທຳ ຕຽມສວດມົນ. ເພາະສະນັ້ນແລ້ວ ເຮົາຕຽມສວດມົນເນາະ. ມື້ນີ້ຢາກສວດບົດຫຍັງມື້ນີ້? ຫື? ມື້ນີ້ສວດມົນເສັດຮຽບຮ້ອຍ ຜູ້ໃດຢາກໄປນັ່ງສະມາທິນຳກຸຕິອາຈານໂມໄລ ດຽວພະອາຈານພາໄປ. ມີບໍ່ອົງຢາກໄປ? ຈັກອົງເບິ່ງກ່ອນ. ເບິ່ງກ່ອນເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ຄືຢູ່ບໍ່ ໂຈມີໂນ? ບໍ່ແມ່ນໄປນັ່ງຫຼັບບໍ່? ແປດອົງເນາະ ໄປເນາະ ຈື່ເອົາເດີ. ຕຽມສວດມົນ. ເບິ່ງຈັກຕະເລີໂຫ ເຂົາຫານເຄິ່ງ ເຂົາຫານເຄິ່ງ ມັນສັບສົນເລີຍລະ ຫານເຄິ່ງກັນ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ນ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງ ສະຣະນັງ ຄັດສາມິ ທຳມັງ ສະຣະນັງ ຄັດສາມິ ສັງຄັງ ສະຣະນັງ ຄັດສາມິ ທຸຕິຍຳປິ ພຸດທັງ ສະຣະນັງ ຄັດສາມິ ທຸຕິຍຳປິ ທຳມັງ ສະຣະນັງ ຄັດສາມິ ທຸຕິຍຳປິ ສັງຄັງ ສະຣະນັງ ຄັດສາມິ ຕະຕິຍຳປິ ພຸດທັງ ສະຣະນັງ ຄັດສາມິ ຕະຕິຍຳປິ ທຳມັງ ສະຣະນັງ ຄັດສາມິ ຕະຕິຍຳປິ ທຳມັງ ສະຣະນັງ ຄັດສາມິ ຕະຕິຍຳປິ ສັງຄັງ ສະຣະນັງ ຄັດສາມິ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດສະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂທ ພະຄະວະຕາ ທຳໂມ ສັນ ທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕັພໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິດັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ. ພາຫຸງ ສະຫັດສະມະພິນິມມິຕະສາວຸທັນຕັງ ກິລິເມຂະລັງ ອຸທິຕະໂຄ ລະສະເສນະມາ ລັງ ທານາທິທຳມະວິທິນາ ສິຕະວາ ມຸນິນໂດ ຕັນເຕສະສາ ພະວະຕຸ ເຕ ຊະຍະມັງຄະລານິ ມາລາຕິເລກະມະພິໂຍ ສິຕະສັບພະລາ ຕິງ ໂຄ ຣັມປະນາລະວະກະມະຄະມະຕະທະຍັກຂັງ ຂັນຕິສຸທັນຕະວິທິນາ ສິຕະວາ ມຸນິນໂດ ຕັນເຕສະສາ ພະວະຕຸ ເຕ ຊະຍະມັງຄະລານິ ລາຄິລິງ ອະສະວະລັງ ອະຕິອັດຖະພູຕັງ ທາວັງ ກິດຈັງກະມະສະນີວະ ສຸທາລຸນັນຕັງ ເມດຕາບຸເສກະວິທິນາ ສິຕະວາ ມຸນິນໂດ ຕັນເຕ ສະສາ ພະວະຕຸ ເຕ ຊະຍະມັງຄະລານິ ອຸ ຄິດຕະຄັງຄະມະຕິຫັດ ຖະສຸທາລຸນັນ ຕັງ ທາວັນຕິໂຍສະນະປະທັງຄຸລິມາລະວັນຕັງ ອິດທິປິສັງກະຕະມະໂນ ສິຕະວາ ມຸນິນໂທ ຕັນເຕ ສະສາ ພະວະຕຸ ເຕ ຊະຍະມັງຄະລານິ ກັດ ຕະວານະກັດຕະມຸດທະລັງ ອິວະກັມພິນິຍາ ຈິນຈາຍະ ທຸດທະວະຈະນັງ ສະນະກາຍະມັນເສ ສັນເຕນະໂສມະວິທິນາ ສິຕະວາ ມຸນິນໂທ ຕັນເຕສະສາ ຊະຍະມັງຄະລານິ ສັດຈັງວິຫາຍະມະຕິສັດຈະທະວາທະເກຕຸງ ວັດທາ ພິໂລ ມິຕະມະນັງ ອະຕິອັດຖະພູຕັງ ປັນຍາປະທີປະສະລິໂຕ ສິຕະວາ ມຸນິນໂທ ຕັນເຕ ສະສາ ພະວະຕຸ ເຕ ຊະຍະມັງຄະລານິ ນັນ ໂທປະນັນຕະພຸສະຄັງ ວິພຸທັງ ມະຫິດທິງ ບຸດເທນະ ເຖລະພຸສະເກນະ ຕະມາ ປະຍັນ ໂຕ ອິດໂທປະເທສະວິທິນາ ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸ ເຕ ຊະຍະມັງຄະລານິ ທຸກຂາ ອະທີຕິພຸສະເກນະ ສຸທັດຖະຫັດທັງ ບຣະມັງ ວິສຸດທິສຸຕິເມຕິປະກາ ພິທາ ນັງ ຍານາກະເທນະວິທິນາ ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸ ເຕ ຊະຍະມັງຄະລານິ ເອຕາປິ ພຸດທະຊະຍະມັງຄະລະອັດຖະຄາຖາ ໂຍ ວາຈະໂນ ຫິນະຫິເນ ສະລະເຕ ມະທັນຕິ ຫິຕວານະເນກະວິວິທານິ ຈຸປັດຕະວານິ ໂມກຂັງ ສຸຂັງ ອະທິກະມາຍະ ນະໂລ ສະພັນໂຍ ມະຫາ ກະລຸນິໂກ ນາໂຖ ຫິຕາຍະ ສັບພະປານິນັງ ພູເຣຕວາ ປາລະມີ ສັບພາ ປັນໂຕ ສຳໂພທິມຸດຕະມັງ ເອເຕນະ ສັດຈະວັດເສນະ ໂຫນຕຸ ເຕ ຊະຍະມັງຄະລັງ ຊະຍັນໂຕ ໂພທິຍາມູເລ ສັກກະຍານັງ ນັນທິວັດທະໂນ ເອວັງຕະວັງວິຊະໂຍ ໂຫຫິ ຊະຍັດສຸ ຊະຍະມັງຄະເລ ອະປະຣາຊິຕະປັນລັງເກ ສີເສ ປະທະວິປຸກຄະເລ ອະພິເສເກ ສັບພະພຸດທານັງ ອັກຂະພັນໂຕ ປະໂມທະຕິ ສຸນະຂັດຕັງ ສຸມັງຄະລັງ ສຸປະພາຕັງ ສຸຫຸດທິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຍິດທັງ ບຣຳມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິກຫິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕະເຖ ປະທັກຂິເນ. ເປີດໄປໜ້າ 102 ບົດສວດມົງຄຸນ. ທຳມະສະວະນະກາໂລ ຍະ ພະທັນຕາ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. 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 ລະສະໂຕ ວະ ຈຸລະໂຕ ວະ ມະນຸດສະໂຕ ວະ ອະມະນຸດສະໂຕ ວະ ອັກຄິໂຕ ວະ ອຸທະກະໂຕ ວະ ປິສາຈະໂຕ ວະ ຂະນຸກະໂຕ ວະ ກັນທະກະໂຕ ວະ ນັກຂະຕະໂຕ ວະ ສະນະປະທະລຸກຂະໂຕ ວະ ອະສະທຳມະໂຕ ວະ ອະສະທິດຖິໂຕ ວະ ອະສະປຸລິສະໂຕ ວະ ຈັນດະຫັດຖິ ອະສະວິກະ ໂຄນະ ກຸກຸລະ ອະຫິ ວິສິກະ ສານິ ສັບປະທີປິ ອະສະຕະລະສະ ສຸກະມະລະຫິ ສະຍະກະລະກະສະຕິຫິ ນານາອະພະຍະໂຕ ວະ ນານາໂລກະໂຕ ວະ ນານາອຸປັດທະວະໂຕ ວະ ອະລະກັນຕັງ ຕຸປະນິທານະໂຕ ປະທາຍະ ຕະຖາຄະຕັສສະ ຈະ ສະ ປາລະມິໂຍ ຕັສສະ ອຸປະປາລະມິໂຍ ຕັສສະ ປະລະມັດຖະປາລະມິໂຍ ປັນຈະມະຫາປະລິຈຈາເກຕິໂສ ຈາລິຍະ ປັດສິມະພະເວ ຂະພະວະຄັນຕິ ສະຕິງ ອະພິນິກຂະມະນັງ ປະທານະຈາລິຍັງ ໂພທິປັນລັງເກ ມາລະວິສະຍັງ ສັບພັນຍຸຕະຍານະປະຕິເວທະນາ ວະໂລກຸດຕະລະທຳເມຕິ ສັບເພປິເມ ພຸດທະກຸນເນ ອະວັດສິຕະວາ ເວສາລິຍາ ຕິສຸ ປະກາລັນຕະເຣຕິສຸ ມາລະຕິງ ປະລິດຕັງ ກະໂຣຕິ ອາຍັດສະມະ ອະນັນເທໂຣ ວິຍະກະໂຣຍະ ຈິດຕັງ ອຸປະຕະເປຕະວາ ໂກຕິສະຕະສະຫັດເສສຸ ຈັກວາເຣສຸ ເທວະຕາ ຍັດສະນະປະຕິກັງຫັນຕິ ຍັນຈະ ເວສາລິຍະ ປຸເຣ ໂລກະມະນຸດສາ ທຸພິກຂະສຳພູຕັນຕິ ພະຍັງ ຂິບປະມັນຕະລະທາປິ ສິປະລິດຕັນຕັງ ປະນາມະເຫ ບະຫຸ ເທວະມະນຸດສາຈະ ມັງຄະລານິ ອະຈິນຕະຍຸງ ອະຄັງຄະມານາ ໂສທະນະພູຫິ ມັງຄະລະມຸດຕະມັງ ອະເສວະນາຈະ ປາລານັງ ປະຕິທານັນຈະ ເສວະນາ ປູຊາຈະ ປູຊະນີຍານັງ ເອຕະມັງຄະລະມຸດຕະມັງ ປະຕິຮູປະເທສະວາໂສຈະ ປຸບເພຈະກະຕະປຸນຍະຕາ ອັດຕະສຳມາປະນິທິຈະ ເອຕະມັງຄະລະມຸດຕະມັງ ບະຫຸສັດຈັນຈະ ສິບປັນຈະວິນະໂຍຈະ ສຸກິກขิໂຕ ສຸພາສິຕາຈະ ຍາວະຈະ ເອຕະມັງຄະລະມຸດຕະມັງ ມາຕາປິຕຸອຸປະທານັງ ປຸດຕະຕະລະສັງ ສັງຄະໂຫ ອະນາກຸລາຈະ ກຳມັນຕາ ເອຕະມັງຄະລະມຸດຕະມັງ ທານັນຈະ ທຳມະຈະລິຍັນຈະ ຍາຕາການັນຈະ ສັງຄະໂຫ ອະນາວາສານິກຳມານິ ເອຕະມັງຄະລະມຸດຕະມັງ ອາລະຕິວິລະຕິ ປະປະມາສັດຕານາຈະ ສັນຍະໂມ ອະປະມາໂທຈະ ທຳເມສຸ ເອຕະມັງຄະລະມຸດຕະມັງ ຄະລະໂວຈະ ນິວາໂຕຈະ ສັນຕຸດທິຈະ ກະຕັນຍູຕະກາເລນະ ທຳມະສະວະນັງ ເອຕະມັງຄະລະມຸດຕະມັງ ຂັນຕິຈະ ສະວະ ຈະ ສັດຕະສະມະນະທັດຖະສັນທະນະກາເລນະ ທຳມະສະວະນະ ເອຕະມັງຄະລະມຸດຕະມັງ ຕະໂປຈະ ພົມມະຈາລິຍັນຈະ ອະລິຍະສັດຈານະ ທັດສະນະ ນິບພານະສັດສິກິລິຍາຈະ ເອຕະມັງຄະລະມຸດຕະມັງ ພຸດທັດສະ ໂລກະທຳເມຫິ ຈິດຕັງ ຍາສະນະ ກຳປະຕິ ອະໂສກັງ ວິລາສັງ ເຂມັງ ເອຕະມັງຄະລະມຸດຕະມັງ ເອຕາທິສານິ ກັດຕະວານະ ສັບພະທາ ປະລາສິຕາ ສັບພະທາ ໂສຕິງ ກັດສັນຕິ ຕັນເຕສະ ມັງຄະລະມຸດຕະມັນຕິ ມະຫາມັງຄະລະສຸດຕັງ ຍານິທະ ພູຕານິ ສະມາຄະຕານິ ພົມມານິ ຍາວະ ອັນຕະລິກເຂ ສັບເພວະ ພູຕາ ສຸມານາ ພະວັນຕຸ ອະໂຕປິ ສັກກະຕາ ສຸນັນຕຸ ພາສິຕັງ ຕັດສະມາຫິ ພູຕານິ ສັບເພ ທະ ເມຕັງ ກະໂລທະ ມະນຸດສິຍາ ປັດສະຍາ ຈິວະຫະ ຣັດຖະເຍ ຫະຣິນຕິ ຕັດສະມາຫິ ເນລະຄັດຖະ ອັບປະມັດຕະ ຍັງກິນຈິ ວິຕັງ ອິທະວະ ອຸຣັງ ວະ ສັກເກສຸ ວະຍະລັດຖະນັງ ປະນີຕັງ ນະນຸດສະມັງ ອັດຖິ ຕະຖາຄະເຕນະ ອິທຳປິ ພຸດເທ ລັດຖະນັງ ອິຕິນະ ສັດເຈນະ ສຸວັດຕິ ໂຫນຕຸ ຍັງກິນຈິ ວິຕັງ ອິທະວະ ອຸຣັງ ວະ ສັກເກສຸ ວະຍະລັດຖະນັງ ປະນີຕັງ ນະນຸດສະມັງ ອັດຖິ ຕະຖາຄະເຕນະ ອິທຳປິ ທຳເມ ລັດຖະນັງ ປະນີຕັງ ເອເຕນະ ສັດເຈນະ ສຸວັດຕິ ໂຫນຕຸ ຍັງກິນຈິ ວິຕັງ ອິທະວະ ອຸຣັງ ວະ ສັກເກສຸ ວະຍະລັດຖະນັງ ປະນີຕັງ ນະນຸດສະມັງ ອັດຖິ ຕະຖາຄະເຕນະ ອິທຳປິ ສັງເຄ ລັດຖະນັງ ປະນີຕັງ ເອເຕນະ ສັດເຈນະ ສຸວັດຕິ ໂຫນຕຸ ຍານິທະ ພູຕານິ ສະມາຄະຕານິ ພົມມານິ ຍາວານິວະ ອັນຕະລິກເຂ ຕະຖາຄະຕັງ ເທວະມະນຸດສະປູຊິຕັງ ພຸດທັງ ນະມັດສາມະ ສຸວັດຕິ ໂຫນຕຸ ຍານິທະ ພູຕານິ ສະມາຄະຕານິ ພົມມານິ ຍາວານິວະ ອັນຕະລິກເຂ ຕະຖາຄະຕັງ ເທວະມະນຸດສະປູຊິຕັງ ທຳມັງ ນະມັດສາມະ ສຸວັດຕິ ໂຫນຕຸ ຍານິທະ ພູຕານິ ສະມາຄະຕານິ ພົມມານິ ຍາວານິວະ ອັນຕະລິກເຂ ຕະຖາຄະຕັງ ເທວະມະນຸດສະປູຊິຕັງ ສັງຄັງ ນະມັດສາມະ ສຸວັດຕິ ໂຫນຕຸ ລັດຕະນະສຸດຕັງ ອັບປະມາໂນ ພຸດໂທ ອັບປະມາໂນ ທຳໂມ ອັບປະມາໂນ ສັງໂຄ ປະມານະວັດຕານິ ສິລິງສະປານິ ອະຫິ ວິສິກະ ສະຕະປະຕິ ອຸນນະນະ ຕິລິສະມຸ ສຸຂະ ກະຕະເມ ລະກະ ກະຕະເມ ປະລິດຕະ ປະຕິກຳມັນຕຸ ພູຕານິ ໂສຫັງ ນະໂມ ພະຄະວະໂຕ ນະໂມ ສັດຕານະ ສຳມາສຳພຸດທານັນຕິ ກັນຕະປະລິດຕັງ ອິຕິປິ ໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຕາເທວະມະນຸດສານັງ ພຸດໂທ ພະຄະວະຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕະໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິດັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລິກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ເອວັງ ພຸດທັງ ສະລັນຕະນັງ ທຳມັງ ສັງຄັນຈະ ພິກຂະໂວ ພະຍັງ ວາ ສະພິຕະຕັງ ວະໂຣ ມະຫັງ ໂສ ນະ ເຫຕິ ຕິ ຕັດສະ ກັງ ສະດາ ສຸເຂນະ ລັກຂັນຕຸ ສັນຕິກະລະຕຸວັງ ຕິຫິຕະວັງ ລັກຂິໂຕ ສັນໂຕ ມຸດໂຕ ສັບພະປາເຍຈະ ສັບພະໂລກັດສະມິງ ມານະສຳພະວະເຍ ອະປະລິມານັງ ສັບພະໂລກະມິນິມຸດໂຕ ສັບພະສັນຕາປະວາສິໂຕ ສັບພະເວລະມະຕິກັນໂຕ ນິມຸດໂຕ ຈະຕຸວັງ ພະວັງ ສັບພິຕິໂຍ ເມວັນສັນຕຸ ສັບພະໂລໂຄ ວິນາສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປັນຈານິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ຍັນຕຸນິມິດຕັງ ອະວະມັງຄະລັນຈະ ໂຍ ຈະມະນາໂພ ສະກຸ ນະສະ ສະໂຕ ປາປະກະໂຫ ດຸສສຸປິນັງ ອະກັນຕັງ ພຸດທານຸພາເວນະ ວິນາສະເມຕຸ ຍັນຕຸນນິມິດຕັງ ອະວະມັງຄະລັນຈະ ໂຍ ຈະມານະໂພ ສະກຸນະສະ ສະໂຕ ປາປະກະໂຫ ດຸສສຸປິນັງ ອະກັນຕັງ ທຳມານຸພາເວນະ ວິນາສະເມຕຸ ຍັນຕຸນນິມິດຕັງ ອະວະມັງຄະລັນຈະ ໂຍ ຈະມານະໂພ ສະກຸນະສະ ສະໂຕ ປາປະກະໂຫ ດຸສສຸປິນັງ ອະກັນຕັງ ສັງຄານຸພາເວນະ ວິນາສະເມຕຸ ທຸກຂະປັດຕາຈະ ນິທຸກຂະ ພະຍາປັດຕາຈະ ນິພະຍາ ໂສກະປັດຕາຈະ ນິໂສກະ ໂຫນຕຸ ສັບເພປິ ປານິໂນ ເອຕາວະຕາຈະ ອັມເມຫິ ສຳປະຕັງ ປຸນຍະສຳປະດັງ ສັບເພ ເທວາ ອະນຸໂມທັນຕຸ ສັບພະສຳປະຕິສິດທິຍາ ທານັງ ດາທັນຕຸ ສັດທາລັງ ສີລັງ ຣັກຂັນຕຸ ສັບພະທາ ພາວະນາພິລາ ໂຫນຕຸ ກັດສັນຕຸ ເທວະຕາ ກະຕາ ສັບເພ ພຸດທາ ປະລະປັດຕາ ປັດເຈການັນຈະ ຍັງ ປະລັງ ອະລະຫັນຕານັນຈະ ເຕເສນະ ຣັກຂັງ ບັນດາມິ ສັບພະໂສ ຍັນຕຸ ໂພທິຍາ ມູເລ ສັກກາຍານັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍະສຸ ຊະຍະມັງຄະເລ ອະປະລາຊິຕາ ມັນລັງເກ ສີເສ ປະທະວິ ໂພຄະເຣ ອະພິເສເກ ສັບພະພຸດທານັງ ອາຄັບປະໂຕ ປະໂມທະຕິ ສຸນະຄັນທັງ ສຸມັງຄະລັງ ສຸພະພາທັງ ສຸຫຸດທິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຍິດຕັງ ພົມມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕະເຕ ປະທັກຂິເນ ເຕ ອັດຕະລັດຖາ ສຸຂິຕາ ວິຮູຣະຫາ ພຸດທັດສະ ສາສະເນ ອະໂຣຄາ ສຸຂິຕາ ໂຫນຕຸ ສະຫະ ສັບເພຫິ ຍາຕິພິ ສັກກັດຕະວາ ພຸດທະຣັດຕະນັງ ໂອສະທັງ ອຸດຕະມັງ ວະລັງ ອິຕັງ ເທວະມະນຸດສານັງ ພຸດທະເຕເສນະ ໂສດຖິນາ ນາສັນຕຸ ປັດທະວາ ສັບເພ ທຸກຂາ ວຸປະສະເມນຕຸ ເຕ ສັກກັດຕະວາ ທຳມະຣັດຕະນັງ ໂອສະທັງ ອຸດຕະມັງ ວະລັງ ປະລິລາຫຸປະສະມະນັງ ທຳມະເຕເສນະ ໂສດຖິນາ ນາສັນຕຸ ປັດທະວາ ສັບເພ ພະຍາ ວຸປະສະເມນຕຸ ເຕ ສັກກັດຕະວາ ສັງຄະຣັດຕະນັງ ໂອສະທັງ ອຸດຕະມັງ ວະລັງ ອາຫຸເນຍັງ ປາຫຸເນຍັງ ສັງຄະເຕເສນະ ໂສດຖິນາ ນາສັນຕຸ ປັດທະວາ ສັບເພ ໂລຄາ ວຸປະສະເມນຕຸ ເຕ. ສຸໂຂ ພຸດທານັງ ອຸປາໂດ ສຸຂະສະ ທຳມະເຕສະນາ ສຸຂະສະ ສະມາຄິ ສະມາຄະນັນຕະໂພ ສຸໂຂ ເທວະຕະປະຕິ ອາທິດໂຈ ລະຕິງ ອະປະຕິ ຈັນທິມາ ສະນະໂຄ ຄະຕິໂຍ ຕະ ສະຍິຕະປະຕິ ບຣາມະໂນ ອັດຖະສະມະ ມະໂຫລະຕິງ ພຸດໂທ ຕະປະຕຳປະສິດ ສະມະຕິງ ອະພຸດທະຕະປະຕິ ຕິສະສະ ຫິລິໂອດຕະປະສຳປັນນາ ສຸຂະທຳມະສະມາຫິຕາ ສັບປຸລິສະໂລເກ ເທວະທຳມາຕິວຸດຈະເຣ ສັນຕິປະຄາ ອະປັດຕະນາ ສັນຕິປະທາ ອະວັນຈະນາ ມາຕາປິຕາຈະ ນິຄັນຕາ ສາຕະເວທາ ປະຕິກຳມະ ສຸວັດສະລົງ ອາເດເສນຸງ ອິຕິ ສັບເພ ຍັກຂາ ປະລາຍັນຕຸ ອາກາສັດຕາຈະ ພົມມະທາ ເທວະນາຄາ ມະຫິດທິກາ ປຸນຍາໂນ ອະນຸໂມທັນຕຸ ຈິລະລັກຂັນຕຸ ສາສະນັງ ອາກາສັດຕາຈະ ພົມມະທາ ເທວະນາຄາ ມະຫິດທິກາ ປຸນຍາໂນ ອະນຸໂມທັນຕຸ ຈິລະລັກຂັນຕຸ ປານິໂນ ອາກາສັດຕາຈະ ພົມມະທາ ເທວະນາຄາ ມະຫິດທິກາ ປຸນຍາໂນ ອະນຸໂມທັນຕຸ ຈິລະລັກຂັນຕຸ ອຸໂນສັດຕາ ອາກາສັດຕາຈະ ພົມມະທາ ເທວະນາຄາ ມະຫິດທິກາ ປຸນຍາໂນ ອະນຸໂມທັນຕຸ ຈິລະລັກຂັນຕຸ ໂສດຖິງ ກັດສັນຕຸ ເທວະຕາຄາຕາ ສັບພະຈິດສະມິນາ ສັງສີໂມ ພົມມາຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫຕິ ພຸດທະມະຫາອຸນະໂມ ພຸດທາຍາ ວິລະນາໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິທິໂຍ ພຸດທະສະມະນີ ມະມະ ພຸດທະສະສະວະໂຫ ສາມປະຕິສາມິ ເພັງເພັງ ພະພະ ຫາຫາ ລືລື ສາມປະຕິສາມິ ນາສັງສີໂມ ພົມມາຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫຕິ ພຸດທະມະຫາອຸນະໂມ ພຸດທາຍາ ວິລະນາໂຍ ວິລະໂຄນາຍັງ ວິລະຫິງສາ ວິລະ ສີ ວິລະດາສາ ວິລະອິດທິໂຍ ພຸດທັດສະມະນີ ມະມະ ພຸດທັດສະ ສະວະໂຫມ ສຳປະຕິສາມິ ເພັງເພັງ ປະປະ ຫາ ເລີດເລີດ ສຳປະຕິສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫຕິ ພຸດທະມະອະອຸ ນະໂມ ພຸດທາຍະ ວິລະທາໂຍ ວິລະໂຄນາຍັງ ວິລະອິງສັງ ສີ ວິລະດາ ສາ ວິລະອິດທິໂຍ ພຸດທັດສະມະນີ ມະມະ ພຸດທັດສະ ສະວະໂຫມ ສຳປະຕິສາມິ ເພັງ ເພັງ ປະ ປະ ຫາ ເລີດເລີດ ອິຕິປິໂສ ວິເສເສ ອິ ອິເສເສ ພຸດທະນາມິ ອິ ອິເມນະ ພຸດທະຕັງໂສ ອິ ອິໂສຕັງ ພຸດທະປີຕິ ອິ ອິຕິປິໂສ ວິເສເສ ອິ ອິເສເສ ພຸດທະນາມິ ອິ ອິເມນະ ພຸດທະຕັງໂສ ອິ ອິໂສຕັງ ພຸດທະປີຕິ ອິ ອິຕິປິໂສ ວິເສເສ ອິ ອິເສເສ ພຸດທະນາມິ ອິ ອິເມນະ ພຸດທະຕັງໂສ ອິ ອິໂສຕັງ ພຸດທະປີຕິ ອິ ອິຕິປິໂສ ໂຍມະລາຊາໂນ ທ້າວເວດສຸວັນໂນ ມະລະນະສຸຂັງ ອະລະຫັງ ສຸຄະໂຕ ນະໂມ ພຸດທາຍະ ອິຕິປິໂສ ໂຍມະລາຊາໂນ ທ້າວເວດສຸວັນໂນ ມະລະນັງສຸຂັງ ອະລະຫັງ ສຸຄະໂຕ ນະໂມ ພຸດທາຍະ ອິຕິປິໂສ ໂຍມະລາຊາໂນ ທ້າວເວດສຸວັນໂນ ມະລະນັງສຸຂັງ ອະລະຫັງ ສຸຄະໂຕ ນະໂມ ພຸດທາຍະ ກາຍະ ວາຈາ ຈິດຕັງ ອະຫັງ ວັນດານາຄາທິບໍ ດີ ອົງດຳ ສັນສິລິ ຈັນດານາຄະລະ ວິສຸດທິເທວະ ປູເຊມິ ເມດຕັນຈະ ມະຫາລາໂພ ປິໂຍ ນາຄະກັນດະປະລິດຕັງ ກາຍະ ວາຈາ ຈິດຕັງ ອະຫັງ ວັນດານາຄາທິບໍດີ ອົງດຳ ສັນສິລິ ຈັນດານາຄະລະ ວິສຸດທິເທວະ ປູເຊມິ ເມດຕັນຈະ ມະຫາລາໂພ ປິໂຍ ນາຄະກັນດະປະລິດຕັງ ກາຍະ ວາຈາ ຈິດຕັງ ອະຫັງ ວັນດານາຄາທິບໍດີ ອົງດຳ ສັນສິລິ ຈັນດານາຄະລະ ວິສຸດທິເທວະ ປູເຊມິ ເມດຕັນຈະ ມະຫາລາໂພ ປິໂຍ ນາຄະກັນດະປະລິດຕັງ ຂ້າພະເຈົ້າ ລະລຶກເຖິງ ລະລຶກເຖິງ ຄຸນພະພຸດທະເຈົ້າ ຄຸນພະພຸດທະເຈົ້າ ຄຸນພະທຳ ຄຸນພະທຳ ຄຸນພະສົງ ຄຸນພະສົງ ຄຸນບິດາມານດາ ຄູບາອາຈານ ຈົ່ງມາດົນບັນດານ ໃຫ້ໃຈຂອງຂ້າພະເຈົ້າ ຈົ່ງລວມລົງເປັນສະມາທິ ພຸດໂທ ທຳໂມ ສັງໂຄ ພຸດໂທ ທຳໂມ ສັງໂຄ ພຸດໂທ ທຳໂມ ສັງໂຄ ພຸດໂທ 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 ພຸດໂທ. ລຳດັບຕໍ່ໄປ ໃຫ້ຕັ້ງໃຈນັ່ງສະມາທິພາວະນາ. ນັ່ງສະມາທິໃຫ້ເປັນບຸນ ໃຫ້ເປັນກຸສົນ. ເຮັດຈິດເຮັດໃຈໃຫ້ເບົາໆ ທຳຈິດທຳໃຈໃຫ້ປ່ອຍວາງ. ມື້ນີ້ພາສວດມົນ ສຽງອາດຈະຫາຍ ພໍດີປັບຄີສວດມົນຜິດຕັ້ງແຕ່ເບື້ອງຕົ້ນ ສຽງໃຫຍ່ມື້ນີ້ ສຽງໃຫຍ່ ເພາະວ່າຮັບຍາດໂຍມຫຼາຍ. ອອກຕົນຍາດໂຍມມາ ຜູ້ໃດກໍຢາກໃຫ້ສວດໃຫ້ວ່າຊັ້ນ. ພໍອອກແມ່ອອກຜູ້ໃດມາກໍຢາກອາຈານສວດໃຫ້ຂ້ານ້ອຍແດ່ ກໍເລີຍໄດ້ສວດໝົດມື້ມື້ນີ້ ທັງສວດມົງຄຸນ ທັງສວດພາຫົງ ສວດນະມອກມອກນະໂມເມ ນັ່ງສວດມົນຈົນໝົດມື້. ມີແມ່ເຖົ້າໜຶ່ງມາແຕ່ບ້ານບົວໂອ ມາອະທິຖານ ອາຈານ ຂ້ານ້ອຍໄດ້ຂາຍດິນແລ້ວ ນ້ອຍມາຖວາຍອາຈານຮ່ວມສ້າງວັດ ອາຈານສວດໃຫ້ຂ້ານ້ອຍແດ່ເດີ. ສວດຫຍັງອີກ? ເອົ້າ ກໍສວດໃຫ້ຂ້ານ້ອຍສຸຂະພາບແຂງແຮງ. ບໍ່ສວດນະ ບັດລາວໃສ່ປັດໄຈໃນຂັນ ຖ້າບໍ່ສວດໃຫ້ລາວ ຢ້ານລາວບໍ່ຮ່ວມສ້າງບຸນ. ກໍເລີຍ ເອົາ ສວດບົດຫຍັງ? ຂ້ານ້ອຍຟັງເທດນຳອາຈານຄູ່ມື້ ຢາກຟັງບົດສວດນະໂມເມ ກໍເລີຍຈຳເປັນໄດ້ສວດໃຫ້ລາວ. ພໍສວດປຶບຖືກໃຈ ກໍເລີຍຖວາຍຮ່ວມສ້າງວັດ 5 ລ້ານ. ຮ່ວມສ້າງວັດ ຊ່ວຍອາຈານສ້າງວັດ 5 ລ້ານກີບ ໄດ້ຂາຍດິນວ່າຊັ້ນ. ມີພໍ່ອອກແມ່ອອກຊຸມໜຶ່ງກໍຈັກມາແຕ່ທາງໃດ ອັນນັ້ນກໍຂາຍດິນຄືກັນ ຂາຍໄດ້ແຕ່ບໍ່ທັນໄດ້ເງິນໝົດ ໄດ້ເງິນປະມານ 90% ຍັງອີກ 10% ເຂົາໂກງວ່າຊັ້ນ. ອາຈານເອີຍ ສວດໃຫ້ຂ້ານ້ອຍແດ່. ສວດຈັ່ງໃດອີກ? ໂອ້ຍ ສວດໃຫ້ເຂົາເອົາເງິນເອົາຄຳມາສົ່ງຄືນຫັ້ນນະ ເຂົາຢາກໂກງ. ກໍເລີຍໄດ້ສວດໃຫ້ອີກ ປະສົບຜົນສຳເລັດຫຼາຍຄູ່ຫຼາຍຄົນ. ອາຈານກໍເລີຍ ເຈົ້າກໍສວດເອົາແດ່ເດ້ ສວດນຳ. ສວດຈັ່ງໃດ? ອາຈານພາສວດ ພວກຂ້ານ້ອຍສວດບໍ່ໄດ້ ກໍມີແຕ່ນົບມື. ເຫັນອາຈານສວດຢູ່ ສຳປະຈິດສາມິ ນາສັງສີໂມ ບາງມື້ກໍສວດໄວ ບາງມື້ກໍສວດຊ້າ ພວກຂ້ານ້ອຍກໍຈັກສັບສົນ ສວດບໍ່ທັນ. ພະອາຈານກໍເລີຍວ່າ ເອີ ເຈົ້າບໍ່ທັນສວດໄດ້ກໍຝຶກເອົາ. ມື້ນີ້ກໍອະນຸໂມທະນາບຸນກັບພໍ່ອອກແມ່ອອກ ສັດທານາບຸນ ສັດທາຍາດໂຍມ ໄດ້ຮ່ວມເປັນເຈົ້າພາບເຈົ້າສັດທາກະເບື້ອງດິນຄໍ ປິດລະເດີ ຂະບວນບຸນກະເບື້ອງສິນບິນຄໍ ປິດທ້າຍຢູ່ຄະນະສາຍບຸນແມ່ແອກັບແມ່ພອນສະຫວັນ ປິດໃຫ້ 100 ແຜ່ນ 2 ລ້ານກີບ ປິດບາດນີ້ນະ. ຖ້າຊິຮ່ວມອີກກໍຄືສາລາຫຼັງໃໝ່ໃດ໋ ກຸຕິອາຈານບົວໄລ ອະນາຄົດຂ້າງໜ້ານະ. ຖ້າຊິຮ່ວມກໍໄດ້ ເອົາໄວ້ຫຼັງໃໝ່. ຫຼັງນີ້ຄືປິດຂະບວນບຸນສຸດທ້າຍແລ້ວ ປິດຢູ່ແມ່ແອກັບແມ່ພອນສະຫວັນ ປິດໃຫ້ 100 ແຜ່ນ ຕົກເປັນເງິນຢູ່ປະມານ 2 ລ້ານກີບ. ແມ່ແອກັບແມ່ພອນສະຫວັນນີ້ຮ່ວມບຸນກັບພະອາຈານຕະຫຼອດ ຕະຫຼອດ. ໜັງສືທີ່ເຮົາສວດມົນນີ້ກະສາຍບຸນຂອງແມ່ແອ ສາຍບຸນຂອງແມ່ພອນສະຫວັນ ເປັນເຈົ້າພາບຖວາຍ 500 ຫົວ ຕົກເປັນເງິນປະມານ 50 ກວ່າລ້ານ 50 ກວ່າລ້ານກີບ ເຈົ້າພາບຮັບເປັນເຈົ້າພາບ. ນີ້ລະ ອອກຕົນຍາດໂຍມ ບຸນກຸສົນນະ ມັນເກີດຂຶ້ນໃນຈິດໃນໃຈ. ໃນເມື່ອເຮົາສວດມົນພາວະນາ ອອກຕົນຍາດໂຍມເພິ່ນເຫັນ ເພິ່ນກໍມາຮ່ວມເປັນເຈົ້າພາບເຈົ້າສັດທາ. ມື້ອື່ນນີ້ອາຈານໃຫຍ່ບຸນທະວີ ເພິ່ນກໍຊິມາ. ມື້ອື່ນນີ້ເພິ່ນມາປະມານບ່າຍ 2 ເພິ່ນຊິແວະມາສັນກາແຟ. ມື້ອື່ນເດີ ອ້າຍໂຈອ້າຍເນນເດີ ບ່າຍ 2 ໃຫ້ຄຸມຜ້າຄຸມແພງາມໆ ຈີບໄວ້. ເສັດຮຽບຮ້ອຍ ບ່າຍ 2 ຫຼັງລະຄັງ ແປ້ງ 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 ເກົ້າບາດ ເສັດຮຽບຮ້ອຍ. ໃຫ້ໂຈເດັ່ນໄປຕຽມລູກໂຈລູກເນນມາກາບພໍ່ແມ່ຄູບາອາຈານ ຄາລະວະກ່ອນເຂົ້າພັນສາ. ປົກກະຕິນີ້ເຮົາຕ້ອງໄດ້ໄປຄາລະວະເພິ່ນ, ແຕ່ຖືໂອກາດເພິ່ນມາວັດເຮົາແຫຼະ ເຮົາກະຖືວ່າຍົກຂັນດອກໄມ້ທູບທຽນຄາລະວະຄູບາອາຈານເລີຍ. ບ່າຍ 2 ເດີ ໂຈເດັ່ນ ໂຈດຳ ໂຈໃຫຍ່ເຮົາ ຢູ່ສາລາແກ້ວ ພະອາຈານກະຊິໄດ້ກາບຄາລະວະພໍ່ແມ່ຄູບາອາຈານ. ພໍດີນິມົນເພິ່ນມາ ໂດຍສະເພາະເພິ່ນກະຊິມາເບິ່ງສາລາໃຫ້ພ້ອມນະ. ຄູບາອາຈານເຮົາກະຕຽມ ເນຍ ຄູບາອາຈານເພິ່ນເມດຕາ ມາຢ້ຽມມາຢາມລູກສິດລູກຫາ ມາຢ້ຽມມາຢາມວັດ ເປັນສິລິມົງຄົນ. ອອກຕົນຍາດໂຍມໄດ້ຮ່ວມເປັນເຈົ້າພາບເຈົ້າສັດທາກະເບື້ອງດິນຄໍນຳພະອາຈານ. ພະອາຈານຂໍຂອບມົກຂອບໃຈ ຂອບຄຸນ ແລະ ອະນຸໂມທະນາບຸນກັບທຸກໆສາຍບຸນ. ຖ້າອ່ານຊື່ ອ່ານສຽງ ອ່ານນາມ ອ່ານຕັ້ງແຕ່ນີ້ຮອດມື້ເຊົ້າຍັງບໍ່ໝົດ. ເພາະວ່າຫຍັງ? 50,000 ກວ່າແຜ່ນ 50,000 ກວ່າແຜ່ນ 50,000 ກວ່າຄົນ ອ່ານ 50,000 ຄົນນີ້ ໂອ້ຍ ຕາຍ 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 ພຸດໂທ ທຳໂມ ສັງໂຄ ສຽງບໍ່ມີແນ່ນອນເລີຍ. ເຈົ້າພາບຫຼັກໆໃນການສ້າງກໍຄືອອກຕົນຍາດໂຍມ ນີ້ແມ່ຈຸລາພອນ ແມ່ແກ້ວດວງໃຈ ແມ່ເມດຕາ ແມ່ເດືອນ ແມ່ໆ ທຸກສາຍບຸນ ແມ່ສຸວະມອກ ສຸວະມານ ແມ່ພາ ແມ່ລະອໍ ແມ່ນຸ້ຍ ຄະນະສາຍບຸນແມ່ຈາກອາເມລິກາ ແມ່ແມວ ແມ່ໂມ ແມ່ກອງຊອກກອງສີ ແມ່ບຸນມອກບຸນມີ ແລະ ຄະນະສາຍບຸນຍາດຕິທຳ ຫຼາຍຄູ່ຫຼາຍຄົນ ຄືພະອາຈານເວົ້າເນາະ ຖ້າອ່ານມານີ້ ໂອ້ຍ ນັ່ງອ່ານໝົດມື້ກໍບໍ່ໝົດ ຍ້ອນຫຍັງ? ຍ້ອນຫຼາຍຄູ່ຫຼາຍຄົນ. ໂອ້ ແຕ່ທຸກຄົນພະອາຈານກໍຍົກມືອະນຸໂມທະນາບຸນ. ໂຍມແມ່ຕຳນອກຕຳແໜ່ງສາຍບຸນທາງນີ້ກໍ ໂອ້ຍ ຮ່ວມຕະຫຼອດ. ແມ່ສົມບອກສົມພອນ ແມ່ແກ້ວຕອກແກ້ວຕາ ແມ່ນ້ອງ ແມ່ລັດດາ ແມ່ສີລະນົກລະນຸດ ຄະນະສາຍບຸນທັງກຸງທອກກຸງເທບ ໂຍມພີ່ກອກພີ່ກ້ອຍ ຫຼາຍຄູ່ຫຼາຍຄົນ ໂຍມພີ່ພອນ ດອງດອກ ນ້ອງດາວ ຮ່ວມກັນນຳກັນ ຫຼາຍຄູ່ຫຼາຍຄົນ. ຖ້າຊິອ່ານສາຍບຸນທາງຝັ່ງລາວນີ້ກໍແຮ່ງຫຼາຍເພີ່ມ. ໂຍມແມ່ໆ ພີ່ໆ ຄະນະສາຍບຸນ ເຮົາເຮັດຫຼັງຄາເສັດຮຽບຮ້ອຍແລ້ວນີ້ ຕໍ່ໄປກໍຊິໄດ້ປະດັບປະດາ ໃກ້ເສັດລະໃດ໋. ຖ້າຄິດເປັນເປີເຊັນກໍແມ່ນ 80 ເປີເຊັນລະແມ່ອອກນະ. ໃຊ້ງົບປະມານສ້າງນີ້ ຮ່ວມກັນຜູ້ເລັກຜູ້ນ້ອຍ ຜູ້ຮ້ອຍຜູ້ພັນ ຜູ້ໝື່ນຜູ້ແສນ ຜູ້ສິບຜູ້ຫ້າ. ອັນນີ້ຍັງບໍ່ທັນໄດ້ເວົ້າເຖິງເຈົ້າພາບຍອດຊໍຟ້າເລີຍນີ້ ເພາະວ່າເຮົາຊິຍົກຍອດຊໍຟ້າມື້ວັນທີ 23 ເດືອນ 8 ເນາະ ເດືອນສິງຫາ. ຊິຍົກຍອດຊໍຟ້າວັນທີ 23 ນະ ຍາດໂຍມນະ. ແລ້ວກໍມື້ວັນທີ 29 ວັດເຮົາກໍຊິມີໃສ່ບາດ. ເອີຍ ຈົວ ຕຽມບາດໄວ້ເດີຫຼ້າເດີ. ລ້າງຄັກໆ ມື້ວັນທີ 29 ນະ. ລ້າງຄັກໆ ບໍ່ຕ້ອງສີດນ້ຳຫອມກໍໄດ້ເດີ. ລ້າງໃສ່ແຟັບໃສ່ສະບູ. ຕຽມຜ້າຕະຫຼົກບອກຕະຫຼົກບາດງາມໆ ຄຸມຜ້າ ຫ້ຽນຄຸມຜ້າງາມໆໄວ້. ຕຽມ ມື້ວັນທີ 28 ພະອາຈານຊິພາຊ້ອມ ພາຊ້ອມຍ່າງ ຍ່າງເດີນນະ. ໃຫ້ແມ່ຄົວເຮົານີ້ລະໃສ່ບາດກ່ອນ ໃສ່ແລກແຫກໝານ. 29 ນີ້ເຮົາໃສ່ບາດ ຕັກບົງຕັກບາດ ທຳບຸນຖວາຍສັງກະທອກສັງກະທານນະ. ແຈ້ງຂ່າວປ່າວເຕືອນລູກສິດລູກຫາ ສັດທາຍາດໂຍມ ໂຍມພໍ່ໂຍມແມ່. ແລ້ວກໍວັນທີ 30 ຕອນແລງ ເຮົາກໍຊິມີພິທີຈຸດທຽນບູຊາພະພຸດ ພະທຳ ພະສົງ ບູຊາເສີມບຸນເສີມບາລະມີ. ຫຼັງຈາກນັ້ນກໍເຂົ້າພັນສົງພັນສາ ອະທິຖານເຂົ້າພັນສາ ຈຳສິນປະຕິບັດທຳ. ຢູ່ວັດເຮົາກໍຊິໄດ້ອອກໄປບິນທະບາດ ບິນທະບາດ ຮັບບາດຈາກຍາດໂຍມ ໂປດສັດທາຍາດໂຍມ ຈົນຮອດມື້ວັນທີ 23 ພຸ້ນກໍວາງສີລາເລີກ. ວາງສີລາເລີກ ພະເຈົ້າອົງດຳ ພ້ອມກັບຍົກຍອດຊໍຟ້າ. ເລື່ອງອື່ນໃຫ້ມັນແລ້ວ ຍົກຍອດຊໍຟອກຊໍຟ້າ ວາງສີລາເລີກພະເຈົ້າອົງດຳ ແລ້ວຄ່ອຍວາງແຜນກັນຕໍ່ວ່າກະທອກກະຖິນນະ. ອັນນີ້ຍັງບໍ່ທັນເວົ້າເຖິງ ອັນນີ້ເປັນປິດລັບໄວ້ກ່ອນກະຖິນ. ກະຖິນປີນີ້ປິດລັບໄວ້ກ່ອນ ຈົນແລ້ວພະເຈົ້າຍອກພະເຈົ້າໃຫຍ່ອົງ ວາງສີລາລອງສີລາເລີກ ວ່າເຮັດຍົກຍອດຊໍຟ້າ ແລ້ວກໍຊິໄດ້ປະກາດວ່າ ເອົາເດີ ໂຍມພໍ່ໂຍມແມ່ ຜູ້ໃດຢາກເປັນເຈົ້າພາບເຈົ້າສັດທາກະທອກກະຖິນ ຮ່ວມບຸນຮ່ວມກຸສົນ ເນັ້ນໜັກເລື່ອງຜົງເລື່ອງຜ້າ ເລື່ອງປັດຈຸປັດໄຈ ກະສ້າງສາວັດວາ ກະອະທິຖານນີ້. ອັນນັ້ນຄືເອົາວາງແຜນສະເຕັບ ເອົາເປັນທີລະຢ່າງ ທີລະຢ່າງເນາະ ໂຍມພໍ່ໂຍມແມ່ເນາະ ກໍຊິໄດ້ຮ່ວມບຸນນຳກັນເລັກໆນ້ອຍໆ. ຫຼັກໆກໍຄືການໄຫວ້ພະ ສວດມົນ ຖືສິນ ປະຕິບັດທຳ ຄືເຮົາເຮັດຄູ່ມື້ນີ້ແຫຼະ. ອັນນີ້ຄືຂາດບໍ່ໄດ້. ສ່ວນການສ້າງການສາເປັນສິ່ງທີ່ສຳລອງ. ຂາດບໍ່ໄດ້ກໍຄືສິນ ສວດມົນ ໄຫວ້ພະ ໂປດຍາດໂຍມ ອັນນີ້ຄືຫຼັກໆ ຫົວໃຈຫຼັກ. ອັນອື່ນມັນຄືລອງນະ. ເພາະສະນັ້ນແລ້ວ ລູກໂຍມລູກເນນ ພໍ່ແມ່ຄູບາອາຈານ ສັດທານາບຸນອອກຕົນຍາດໂຍມ ວັດປ່າບຸນນະລິນ ເປີດໂອກາດໃຫ້ລູກໃຫ້ຫຼານ ໃຫ້ຄູບາອາຈານອອກຕົນຍາດໂຍມໄດ້ມາຮ່ວມສ້າງບາລະມີ ເປັນຕົ້ນວ່າການໃຫ້ທານ, ສ້າງສາພັດທະນາວັດວາ, ຂະຫຍາຍພື້ນທີ່, ຊື້ດອກຊື້ດິນຕໍ່ໄປ, ສ້າງປະຕູຄອກປະຕູຄົງ ກໍວ່າກັນໄປໃນອະນາຄົດຂ້າງໜ້າ ຫຼືວ່າໄຫວ້ພະສວດມົນຖືສິນປະຕິບັດທຳ. ຄູ່ມື້ນີ້ກໍມີອອກຕົນຍາດໂຍມມາພັກຖືສິນປະຕິບັດທຳ ກະກິນເຂົ້າມື້ດຽວເນາະ ກະພໍອົດໄດ້ ພໍອົດໄດ້ຢູ່ໄດ້. ຫຼັກໆກໍຄືໃຫ້ເນັ້ນການພາວະນາ ຢູ່ກັບລົມຫາຍໃຈກໍເປັນການພາວະນາ ເຮັດວຽກເຮັດງານ ຖູສະຫຼອກສະຫຼາກໍເປັນການພາວະນາ. ເພາະສະນັ້ນແລ້ວ ມື້ນີ້ກໍຂໍອະນຸໂມທະນາບຸນກັບໂຍມພໍ່ໂຍມແມ່ເດີ ທີ່ເປັນເຈົ້າພາບເຈົ້າສັດທາ ໄດ້ເປັນບຸນເປັນກຸສົນແລ້ວ ເຮັດສາລາແລ້ວລະ ທັງຫຼັງຄານະ. ວັນນີ້ເຮົາແຜ່ເມດຕາພ້ອມກັນ. ສັບເພສັດຕາ ສັດຕາ ໂຫນຕຸ ອະເວລາ ສຸຂະຊີວິໂນ ຂໍໃຫ້ສັດທັງຫຼາຍ ຈົ່ງເປັນຜູ້ບໍ່ມີເວນຕໍ່ກັນແລະກັນ ຈົ່ງເປັນຜູ້ດຳລົງຊີບຢູ່ເປັນສຸກທຸກເມື່ອເທີນ. ກະຕັງ ປຸນຍັງ ພະລັງ ໄມຍັງ ສັບເພ ພາຄີ ພະວັນຕຸ ເຕ ຂໍໃຫ້ສັດທັງສິ້ນນັ້ນ ຈົ່ງເປັນຜູ້ມີສ່ວນໄດ້ສະເຫວີຍຜົນບຸນອັນ ທີ່ຂ້າພະເຈົ້າໄດ້ ບຳເພັນແລ້ວນັ້ນເທີນ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ສາທຸ. ຄະນະສົງກາບປະທານສົງພ້ອມກັນ ອັນຊະລີ ວັນທາ ອະພິ ສາທຸ ພະອາຈານຂໍອະນຸຍາດປິດໄລກ່ອນນະ ຍາດໂຍມນະ. ສາທຸບຸນເດີ ນອນຫຼັບຝັນດີ ໂຊກດີລ່ຳລວຍນະຄັບ. ອັນຊະລີ.